ຖືວ່າມື້ເຊົ້ານີ້ເຮົາກໍມາຮຽນຮອດໂຕອັນນ່າ ໂຕນຳເຂົ້າສິນຄ້າຈາກຕ່າງປະເທດນີ້ເນາະ, ໂຕທີ່ວ່າມັນຈະມີຄວາມສັບສົນກັນໜ້ອຍໜຶ່ງ ລະຫວ່າງໂຕທີ່ວ່າເກີດຂຶ້ນຢູ່ຕ່າງປະເທດ ແລ້ວກໍເກີດຂຶ້ນຢູ່ລາວນີ້ເນາະ, ສະເພາະທີ່ເປັນຄ່າຂົນສົ່ງນີ້. ຄິດວ່າຄືຊິບໍ່ມີບັນຫາດອກໂຕນີ້. ເສັງອາຈານບໍ່ໄດ້ອອກແບບນີ້ດອກເດີ, ແຕ່ວ່າໃຫ້ຮູ້ຊື່ໆ ຄວາມໝາຍນະ. ບາງກີ້ນີ້ແມ່ນເຮົານຳເຂົ້າສິນຄ້າໂຕທີ່ວ່າຖືກເສຍສະເພາະອາກອນມູນຄ່າເພີ່ມຢ່າງດຽວເນາະ, ໂຕນີ້ ສະເພາະຖືກເສຍອາກອນມູນຄ່າເພີ່ມຢ່າງດຽວ. ບາດນີ້ເຮົາມາເບິ່ງການນຳເຂົ້າສິນຄ້າຈາກຕ່າງປະເທດເພື່ອຂາຍຄືເກົ່າເນາະ. ຈະຍົກຕົວຢ່າງບໍລິສັດ ຄ ເນາະ, ນຳເຂົ້າຜ້າພົມ, ຜ້າພົມເຮັດດ້ວຍຂົນແກະໜຶ່ງຜືນເນາະ, ມູນຄ່າ 100 ໂດລາ. ສົມມຸດອັດຕາພາສີຂາເຂົ້າ 20 ເປີເຊັນເນາະ, ແລ້ວກະອາກອນຊົມໃຊ້ 15 ເປີເຊັນ, ແລ້ວກະອາກອນມູນຄ່າເພີ່ມ 10 ເປີເຊັນ, ອັດຕາແລກປ່ຽນ 20 ເປີເຊັນ. ມູນຄ່າແຈ້ງພາສີກໍຄືເກົ່າ ບໍ່ມີຫຍັງເດີ, ບໍ່ມີຫຍັງ ຄືກັບຂໍ້ຢູ່ເທິງຫັ້ນແຫຼະ. ຫາກມີຂໍ້ແຕກຕ່າງກັນໜ້ອຍໜຶ່ງ ສຳລັບຂໍ້ນີ້ແມ່ນ ມັນມີການຄິດໄລ່ອາກອນຊົມໃຊ້ເນາະ. ເອົາຕາມໂຈດເພິ່ນວ່າ ມູນຄ່າແຈ້ງພາສີກໍບໍ່ຍາກ, ເຮົາກໍເອົາ 100 ໂດລານີ້ມາຄູນໜຶ່ງ, ເພາະວ່າໂຈດບອກວ່າພົມຂົນແກະໜຶ່ງຜືນນີ້ເນາະ, 100 ໂດລາຄູນໜຶ່ງກໍອອກ 100 ໂດລາເທົ່າເກົ່າ, ຄູນໃຫ້ອັດຕາແລກປ່ຽນ 20,000 ກີບ ກໍອອກຢູ່ 2 ລ້ານ. ທີແລກພາສີຂາເຂົ້າ, ພາສີຂາເຂົ້າໂຈດບອກວ່າ 20 ເປີເຊັນເນາະ, 20 ເປີເຊັນ, 20 ເປີເຊັນກໍເອົາ 2 ລ້ານ ມູນຄ່າແຈ້ງພາສີທີ່ເຮົາແຕກເປັນເງິນກີບນີ້ເນາະ, ຄູນ 20 ເປີເຊັນອອກ 4 ແສນ. ຢູ່ໃນກົດໝາຍອາກອນຊົມໃຊ້ກຳນົດວ່າພົມຂົນແກະນີ້ນະ ຖືກຈັດຢູ່ໃນລາຍການຖືກເສຍອາກອນຊົມໃຊ້ເນາະ. ສົມມຸດວ່າພົມຂົນແກະນີ້ນະ ຖືກເສຍອັດຕາ 15 ຊະເນາະ. ຄິດໄລ່ອາກອນຊົມໃຊ້ກໍມີແຕ່ວ່າເອົາມູນຄ່າແຈ້ງພາສີນີ້ມາບວກໃຫ້ພາສີຂາເຂົ້າ, ມູນຄ່າແຈ້ງພາສີກໍ 2 ລ້ານເນາະ, ພາສີຂາເຂົ້າກໍ 4 ແສນ, ທັງໝົດກໍເປັນ 2 ລ້ານ 4, 2 ລ້ານ 4 ຄູນອັດຕາພາສີຂາເຂົ້າກໍ ເອີຍ ອາກອນຊົມໃຊ້ເນາະ 15 ເປີເຊັນ ກໍເທົ່າກັບ 3 ແສນ 6. ເຮົາໄປຄິດໄລ່ອາກອນມູນຄ່າເພີ່ມບັດນີ້ນະ, ເຮົາກໍເອົາມູນຄ່າແຈ້ງພາສີເນາະ, ມູນຄ່າແຈ້ງພາສີມາບວກໃຫ້ພາສີຂາເຂົ້າ ມາບວກໃຫ້ອາກອນຊົມໃຊ້ ໂຕນີ້ເນາະ, ສາມໂຕນີ້. 2 ລ້ານ 4 ກໍແມ່ນມາຈາກມູນຄ່າແຈ້ງພາສີບວກໃຫ້ກັບພາສີຂາເຂົ້າ 4 ແສນນີ້ 2 ລ້ານ 4, 3 ແສນ 6 ກໍແມ່ນອາກອນຊົມໃຊ້ນີ້, ບວກກັນສາມຢ່າງນີ້ເທົ່າກັບ 2 ລ້ານ 7 ແສນ 60 ພັນເນາະ. 2 ລ້ານ 7 ແສນ 60 ພັນ ໂຕນີ້ເປັນພື້ນຖານຄິດໄລ່ແວັດ, ເຮົາມາຄູນ 10 ເປີເຊັນ ອອກຢູ່ 276 ພັນ. ເພາະສະນັ້ນ ບໍລິສັດ ຄ ຈະຕ້ອງຈ່າຍພາສີອາກອນທີ່ຕິດພັນກັບພົມຂົນແກະ ກ່ອນຈະນຳສິນຄ້າດັ່ງກ່າວອອກຈາກສາງນີ້ແມ່ນ ພາສີຂາເຂົ້ານີ້ແມ່ນ 4 ແສນ, ອາກອນຊົມໃຊ້ 3 ແສນ 6, ອາກອນມູນຄ່າເພີ່ມ 276 ພັນ, ລວມທັງໝົດນີ້ແມ່ນ 1 ລ້ານ 36 ພັນກີບເນາະ. ເນາະ ອັນນັ້ນແມ່ນບັນດາກໍລະນີທີ່ຕິດພັນກັບການນຳເຂົ້າ ເພື່ອວ່າເປັນອັນນ່າ ເປັນສິນຄ້າ ຫຼືວ່າເປັນວັດຖຸດິບ ເພື່ອວ່ານຳມາຂາຍ, ນຳມາປະກອບ, ນຳມາປຸງແຕ່ງ, ນຳມາແປຮູບ ເພື່ອສ້າງໃຫ້ເປັນລາຍຮັບໃນອະນາຄົດເນາະ. ນີ້ຕາມໂຕນີ້ນີ້ ຕາມໂຕສີເຫຼືອງນີ້ເນາະ. ບາດນີ້ເຮົາມາເບິ່ງໂຕຕໍ່ມາບາດນີ້ນະ. ດຽວເດີ ອາຈານລ້າງສີກ່ອນ. ບາດນີ້ເຮົາມາເບິ່ງໂຕຕໍ່ມາບາດນີ້ນະ. ໂຕຕໍ່ມາມີຄວາມແຕກຕ່າງແລ້ວບາດນີ້ນະ. ກໍເບິ່ງໂຕສີເຫຼືອງຄືເກົ່າເດີ. ກໍລະນີນີ້ແມ່ນເອີ້ນວ່າກໍລະນີນຳເຂົ້າສິນຄ້າເພື່ອຊົມໃຊ້ບາດນີ້ເດີ. ເມື່ອກີ້ນີ້ແມ່ນນຳເຂົ້າມາເພື່ອເປັນອັນນ່າ ສິນຄ້າ ເພື່ອເປັນອັນນັ້ນ ວັດຖຸດິບເຂົ້າໃນການດຳເນີນທຸລະກິດເນາະ. ສິນຄ້າໂຕນີ້ນີ້ແມ່ນຈະຖືກອັນນ່າ ຄິດໄລ່ເກັບບົນພື້ນຖານທີ່ວ່າແມ່ນໄດ້ຮັບອະນຸຍາດຈາກຂະແໜງອຸດສາຫະກຳການຄ້າໃຫ້ນຳເຂົ້າສິນຄ້າປະເພດດັ່ງກ່າວຫັ້ນເນາະ. ບາດນີ້ເຮົາມາເບິ່ງສິນຄ້ານຳເຂົ້າເພື່ອຊົມໃຊ້ບາດນີ້ນະ ຕ່າງເລີຍບາດນີ້ນະເດີ. ສິນຄ້ານຳເຂົ້າເພື່ອຊົມໃຊ້ນີ້ແມ່ນເກີດຈາກບຸກຄົນເນາະ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ຊິເປັນໃຜກໍຕາມເດີ. ໂດຍຫຼັກການນະ ແຕ່ວ່າຕົວຈິງ ພຶດຕິກຳຕົວຈິງກໍຄືອາຈານເວົ້າແຫຼະ. ມື້ນີ້ອາຈານມານຳສະເໜີ ນຳສະເໜີຫຼັກການເນາະ ບໍ່ໄດ້ນຳສະເໜີພຶດຕິກຳຕົວຈິງ. ພວກນ້ອງອາດຈະສົງໄສວ່າ ອ້າວ ບັດເວລາອາຈານເວົ້າອະທິບາຍຢູ່ບົດຮຽນນີ້ ເປັນຫຍັງຄືວ່າພາສີຄືວ່າຄິດໄລ່ເກັບໝົດ ບັດກໍຕົວຈິງນ້ອງເຂົ້າມາຈາກຕ່າງປະເທດ ພາສີຄືເປັນໄລ່ຄິດໄລ່ເກັບກັບພວກນ້ອງເນາະ. ອັນນີ້ມັນເອີ້ນວ່າດຸນພິນິດບໍ່ ຫຼືວ່າຈັ່ງໃດ ອາຈານກໍບໍ່ຮູ້ຕົວນີ້ເນາະ. ແຕ່ວ່າໂດຍຫຼັກການມັນຕ້ອງເກັບ ຕ້ອງມີການຄິດໄລ່ເກັບເນາະ ອັນນີ້ນະ. ກໍຄືຍົກຕົວຢ່າງວ່າອາຈານໄປໄທຊີ້ເນາະ ໄປໄທ ໄປຫຼິ້ນໄທ ໂອ້ ເປັນທອດ 100 ນິ້ວ ມັກເບິ່ງໜັງເດ້ເນາະ ຊື້ເຂົ້າມາປຶບ ອັນນີ້ມັນຈະຖືກເກັບໃນກໍລະນີນີ້. ບາດນີ້ເດີ ລະແມ່ນວ່າຊິນຳເຂົ້າຈາກຕ່າງປະເທດໂດຍກົງກໍຕາມ ຫຼືນຳເຂົ້າຈາກເຂດເສດຖະກິດພິເສດ ເຂດເສດຖະກິດສະເພາະກໍຕາມນີ້ນະເນາະ. ລະແມ່ນວ່າສິນຄ້າກໍຄືອາຈານອະທິບາຍເບື້ອງຕົ້ນພຸ້ນແຫຼະ ສິນຄ້ານຳເຂົ້າ ຖ້າວ່າຖືກແວັດ ຈ່າຍແຕ່ແວັດ ຖ້າສິນຄ້າດັ່ງກ່າວຖືກທັງອາກອນຊົມໃຊ້ ຈ່າຍທັງອາກອນຊົມໃຊ້ ຈ່າຍທັງແວັດ. ສິນຄ້າດັ່ງກ່າວຮັບຍົກເວັ້ນ ກໍບໍ່ຕ້ອງຈ່າຍອາກອນມູນຄ່າເພີ່ມເນາະ ຖ້າວ່າຍົກເວັ້ນຫັ້ນນະ ມັນໄປຕາມລາຍການສິນຄ້າດອກໂຕນີ້ນະ. ລະແມ່ນວ່າຜູ້ທີ່ມີໜ້າທີ່ຄິດໄລ່ກໍແມ່ນເຈົ້າໜ້າທີ່ພາສີຄືເກົ່າ ປະຈຳດ່ານຄືເກົ່າ ຄິດໄລ່ເນາະ. ແລ້ວສ່ວນຂອງຜູ້ນຳເຂົ້າສິນຄ້າມີໜ້າທີ່ຫຍັງ? ທີ່ໜ້າທີ 3 ນີ້ເນາະ ຜູ້ທີ່ມີໜ້າທີ່ນຳເຂົ້າສິນຄ້ານີ້ ແມ່ນມີໜ້າທີ່ຊຳລະຄ່າພາສີເນາະ ຊຳລະຄ່າອາກອນຕ່າງໆທີ່ຕິດພັນນະ ກ່ອນຈະນຳສິນຄ້າດັ່ງກ່າວອອກຈາກດ່ານຫັ້ນເນາະ. ແລ້ວອາຈານຈະມີຕົວຢ່າງໃຫ້ເບິ່ງເນາະ ວ່າການຄິດໄລ່ເກັບອາກອນປະເພດຕ່າງໆນີ້ ມັນຊິຕ່າງຈາກການນຳເຂົ້າເພື່ອການທຸລະກິດຈັ່ງໃດເນາະ. ສູດກໍບໍ່ມີຫຍັງ ລາຄາແຈ້ງພາສີເນາະ ລາຄາແຈ້ງພາສີບວກພາສີຂາເຂົ້າ ບວກອັດຕາສ່ວນກຳໄລລວມ ຕ່າງໃດບາດນີ້ນະ. ຕົວຢ່າງ ທ້າວ ງ ເນາະ ກັບຈາກໄປທ່ຽວຕ່າງປະເທດເນາະ ໄດ້ເອົານຳຢາປົວສັດມາພ້ອມໜຶ່ງຫີບເນາະ ມີມູນຄ່າ 100 ໂດລາ. ທ້າວ ຄ ນີ້ກໍຕ້ອງມີໜ້າທີ່ເຮັດໜ້າທີ່ຍື່ນໃບແຈ້ງເສຍສິນຄ້າດັ່ງກ່າວແຫຼະ ຕໍ່ເຈົ້າໜ້າທີ່ພາສີປະຈຳດ່ານນີ້. ວິທີຄິດໄລ່ກໍບໍ່ຍາກເນາະ. ອາຈານສົມມຸດວ່າອັດຕາພາສີສົມມຸດ 5 ເປີເຊັນ ອັດຕາແລກປ່ຽນ 20 ເປີເຊັນເນາະ. ມູນຄ່າແຈ້ງພາສີກໍຄືກັບຢູ່ເທິງຫັ້ນແຫຼະເນາະ 900 ໂດລານີ້ມາຄູນໃຫ້ 20 ພັນ ອັດຕາແລກປ່ຽນອອກຢູ່ 2 ລ້ານ ສົມມຸດນີ້ນະ. ຢູ່ໃນໂຈດບອກວ່າພາສີຂາເຂົ້າອັດຕາ 5 ເນາະ ເຮົາກໍ 2 ລ້ານຄູນ 5 ເປີເຊັນ ເທົ່າກັບ 100,000 ກີບ. 100,000 ກີບໂຕນີ້ເອີ້ນວ່າພາສີຂາເຂົ້າເນາະ ຄ່າພາສີຂາເຂົ້າ. ບາດນີ້ມັນຈະແຕກຕ່າງບ່ອນວ່າພວກນີ້ນີ້ຈະຕ້ອງໄດ້ຈ່າຍອາກອນກຳໄລຕື່ມອີກ. ເພາະຊັ້ນພື້ນຖານຄິດໄລ່ອາກອນກຳໄລນີ້ແມ່ນອາກອນກຳໄລແບບບັງຄັບເນາະ ອາກອນກຳໄລແບບບັງຄັບ. ເອົາມູນຄ່າ 2 ລ້ານກີບນີ້ເນາະ ມູນຄ່າແຈ້ງພາສີເປັນກີບນີ້ ບວກພາສີຂາເຂົ້າ ເທົ່າກັບເທົ່າໃດ? 2 ລ້ານເອັດເນາະ 2 ລ້ານເອັດ. ແລ້ວ 2 ລ້ານເອັດໂຕນີ້ນີ້ ຄູນອັດຕາສ່ວນກຳໄລລວມ 15 ເປີເຊັນ ຄືກັບຄິດໄລ່ແບບບັງຄັບທົ່ວໄປຫັ້ນແຫຼະເນາະ ອອກເທົ່າກັບ 315,000 ເນາະ. ບາດນີ້ຄິດໄລ່ຂອງມູນຄ່າເພີ່ມ ຄິດໄລ່ອາກອນກຳໄລເນາະ ລະແມ່ນວ່າເອົາ 315,000 ທີ່ວ່າເຮົາຄູນອັດຕາສ່ວນກຳໄລລວມ 15 ເປີເຊັນແບບບັງຄັບຂອງ 2 ລ້ານເອັດນີ້ ລະມາຄູນອັດຕາອາກອນກຳໄລ 20 ເປີເຊັນ ອອກຢູ່ 63,000 ກີບເນາະ. ບາດນີ້ຄິດໄລ່ອາກອນມູນຄ່າເພີ່ມເນາະ ອາກອນມູນຄ່າເພີ່ມນີ້ໄດ້ຮັບຍົກເວັ້ນເນາະ ເພາະວ່າຫຍັງ? ເພາະວ່າຢາປົວສັດນີ້ນອນຢູ່ໃນລາຍການຍົກເວັ້ນອາກອນມູນຄ່າເພີ່ມເດ້ເນາະ. ເພາະຊັ້ນ ທ້າວ ງ ກ່ອນຈະເອົາຢາຫຍັງ ຢາປົວພະຍາດສັດຫີບນີ້ອອກຈາກດ່ານຫັ້ນນະ ລະແມ່ນວ່າຕ້ອງຈ່າຍ ໜຶ່ງແມ່ນພາສີຂາເຂົ້ານີ້ແມ່ນ 100,000 ກີບ ອາກອນກຳໄລນີ້ແມ່ນ 63,000 ເນາະ ເປັນ 163,000. ສ່ວນວ່າອາກອນມູນຄ່າເພີ່ມບໍ່ໄດ້ເກັບ ເນື່ອງຈາກວ່າເປັນສິນຄ້າທີ່ຖືກຍົກເວັ້ນ. ສອງ ອາກອນຊົມໃຊ້ບໍ່ຖືກຄິດໄລ່ເກັບ ເນື່ອງຈາກເປັນລາຍການສິນຄ້າທີ່ບໍ່ນອນຢູ່ໃນລາຍການຖືກເກັບອາກອນຊົມໃຊ້ເນາະ. ອັນນີ້ແມ່ນສິນຄ້າທີ່ຖືກຍົກເວັ້ນ ງ່າຍໆ ບໍ່ມີຫຍັງໂຕນີ້ນະ. ບາດນີ້ເຮົາມາເບິ່ງຕົວຢ່າງໂຕຕໍ່ມາເນາະ. ຕົວຢ່າງໂຕຕໍ່ມານີ້ແມ່ນເປັນສິນຄ້າທີ່ຖືກເສຍແຕ່ສະເພາະອາກອນມູນຄ່າເພີ່ມ. ເມື່ອກີ້ນີ້ຍົກເວັ້ນ ບາດນີ້ຖືກເສຍອາກອນມູນຄ່າເພີ່ມ. ສູດນີ້ຈະຕ່າງໜ້ອຍໜຶ່ງ ລາຄາແຈ້ງພາສີ CIF ຫຼືວ່າ FOB ເນາະ ບວກພາສີຂາເຂົ້າ ບວກອັດຕາສ່ວນກຳໄລລວມ ຄູນອັດຕາ ອມພ. ເປັນຫຍັງໂຕເທິງໆບໍ່ມີ? ໂຕເທິງໆບໍ່ມີ ຍ້ອນວ່າມັນເປັນສິນຄ້າທີ່ບໍ່ຖືກເສຍອາກອນມູນຄ່າເພີ່ມ. ບາດນີ້ສິນຄ້າຖືກເສຍແລ້ວບາດນີ້ເນາະ. ຕົວຢ່າງທີຫ້າ ບາດນີ້ນະເນາະ ທ້າວຈໍນີ້ນະ ໄປທ່ຽວຕ່າງປະເທດມາເນາະ ແລ້ວເອົາໂມງເຂົ້າມານຳໜ່ວຍໜຶ່ງ ມູນຄ່າ 100 ດອນເນາະ 100 ດອນ. ໃນ 100 ດອນໂຕນີ້ ທ້າວຈໍກໍເຮັດໜ້າທີ່ຄືກັບຜູ້ຜ່ານມາແຫຼະ ແຈ້ງສິນຄ້າຕໍ່ເຈົ້າໜ້າທີ່ປະຈຳດ່ານ ແລະ ຖືກຄິດໄລ່ໃຫ້ເສຍພາສີອາກອນເນາະ. ອາຈານຢາກອະທິບາຍຄືນຕື່ມໜ້ອຍໜຶ່ງ ຫຼັກການພາສີກໍຄືຫຼັກການອາກອນເດີ ໃນທົ່ວໂລກເຂົາເຈົ້າກໍເຮັດຄືກັນ ແຕ່ວ່າໃນສ່ວນຄືກໍຄື ໃນສ່ວນບໍ່ຄືກໍບໍ່ຄື. ພວກນ້ອງລອງເບິ່ງແມ້ ພວກນ້ອງຖືເຄື່ອງຂ້າມໄປໄທແມ້ນີ້ນະ ພາສີມັນຈະບໍ່ຖາມພວກນ້ອງໃດ ວ່າເຈົ້າມີເຄື່ອງຫຍັງມາແດ່ ມັນບອກໂລດວ່າເຈົ້າມີນະ ເຫຼືອພວກນ້ອງຂີ່ຍົນມາຈາກຕ່າງປະເທດກໍຄືກັນ ເວລາຍົນຊິລົງປຶບນີ້ ເວລານັ້ນສາວໂອແຕັດເຂົາເຈົ້າປະກາດໂລດວ່າ ດຽວນີ້ເຮົາກຳລັງຊິລົງປະເທດນີ້ເດີ ແລະ ດຽວນີ້ນີ້ແຈ້ງໃຫ້ພວກທ່ານຮູ້ວ່າພວກທ່ານມີເຄື່ອງ ຖ້າວ່າທ່ານມີເຄື່ອງອັນນ່າ ຕ້ອງແຈ້ງເຈົ້າໜ້າທີ່ພາສີເດີ. ມັນບອກແຕ່ທໍ່ນັ້ນ ແລ້ວເວລາເຈົ້າໄປແຈ້ງ ເຈົ້າບໍ່ແຈ້ງກໍໄດ້ ບໍ່ເປັນຫຍັງ ແຕ່ວ່າວິດດ່ານເຂົ້າໄປປຶບ ມັນຈັບໄດ້ນີ້ ມັນຖືວ່າເຈົ້າລັກໂລບໃດ. ເຈົ້າຊິວ່າ ໂອ້ ຂ້ອຍຮູ້ເທົ່າບໍ່ເຖິງການ ບໍ່ ມັນຈະບໍ່ໃຫ້ຢູ່ຝັ່ງໄທເດີ ໃຫ້ຈື່ເດີ ທຸກຄົນໄປແລ້ວມີສະຕິຕື່ມ. ຖ້າວ່າວິດຫຼັກອາລິແຍນັ້ນ ກວດລົດໄປແລ້ວນີ້ ມັນຈະຖືວ່າເຈົ້າບໍ່ແຈ້ງມັນໂລດ ເຈົ້າຊິວ່າ ໂອ້ຍ ຂ້ອຍຊິແຈ້ງຕາມຫຼັງ ບໍ່ໄດ້ເນາະ ທຸກຢ່າງເປັນຈັ່ງຊີ້. ບັດນີ້ຕ່າງກັບພາສີລາວ ພາສີລາວນີ້ແມ່ນ ອາຈານກໍບໍ່ເຂົ້າໃຈເນາະ ອັນນີ້ເນາະ ບາງເທື່ອກໍມີຜູ້ນັ່ງເກັບ ບາງເທື່ອກໍບໍ່ມີຜູ້ນັ່ງປະຈຳການຊີ້ ອັນນີ້ອາຈານບໍ່ຮູ້ເດີ. ກໍຄືອາຈານເວົ້າສູ່ຟັງຫັ້ນແຫຼະວ່າ ເຮົາມານັ່ງອະທິບາຍສູ່ກັນຟັງນີ້ແມ່ນນິຕິກຳ ເຮົາບໍ່ໄດ້ອະທິບາຍພຶດຕິກຳເດີ ໃຫ້ເຂົ້າໃຈວ່າຈັ່ງຊີ້. ເອົາ ສືບຕໍ່ເນາະ ຕົວຢ່າງເຮົາ 100 ໂດລາ ຕົວນີ້ຄູນ 20 ພັນ ກໍອອກຢູ່ 2 ລ້ານ ວິທີຄິດໄລ່ ຄິດໄລ່ພາສີຂາເຂົ້າກໍ 2 ລ້ານ ຄູນ 15 ເປີເຊັນ ກໍສ່ຳກັບ 3 ແສນເນາະ. ບາດນີ້ກ່ອນຈະໄປຄິດໄລ່ຂອງມູນຄ່າເພີ່ມ ມີອັດຕາສ່ວນກຳໄລລວມເດ້ບາດນີ້ເນາະ 2 ລ້ານ ຕົວນີ້ແມ່ນມູນຄ່າແຈ້ງພາສີບວກ 3 ແສນ ແມ່ນພາສີຂາເຂົ້າ ອອກເປັນ 2 ລ້ານ 3 2 ລ້ານ 3 ຕົວນີ້ຄິດໄລ່ຂອງກຳໄລແບບບັງຄັບ 15 ເປີເຊັນເນາະ. ອັດຕາສ່ວນກຳໄລລວມແບບບັງຄັບຕົວນີ້ຄືກັບຕົວຢູ່ພາຍໃນເດີ ອອກຢູ່ເທົ່າໃດ? 345,000 ກີບ. ຄິດໄລ່ຂອງມູນຄ່າເພີ່ມແລ້ວບາດນີ້ ເຮົາເອົາ 2 ລ້ານ 3 ຊຶ່ງເກີດຈາກມູນຄ່າແຈ້ງພາສີບວກພາສີຂາເຂົ້ານີ້ນະເນາະ ມູນຄ່າແຈ້ງພາສີກໍ 2 ລ້ານ ພາສີຂາເຂົ້າກໍ 3 ແສນ ເປັນ 2 ລ້ານ 3 ເຮົາມາບວກກັບອັດຕາສ່ວນກຳໄລລວມ 345,000 ເປັນເທົ່າໃດ? 2,645,000 ກີບ. ເຮົາມາຄູນ 10 ເປີເຊັນໃນບາດນີ້ ແວັດຕົວນີ້ຈະອອກຢູ່ 264,500. ອາກອນກຳໄລບາດນີ້ນະ ເຮົາອັດຕາສ່ວນກຳໄລລວມ 345,000 ເກີດຈາກອັນນ່າ ການເອົາອັນນ່າ ມູນຄ່າແຈ້ງພາສີບວກກັບພາສີຂາເຂົ້ານີ້ນະເນາະ ມາຄູນອັດຕາອາກອນ 20 ເປີເຊັນເດີ ຫ້ອງນີ້ເດີ ອາຈານຈະທາສີເບິ່ງ ອອກຢູ່ 69,000. ສະແດງວ່າກ່ອນທີ່ທ້າວອັນນ່າ ທ້າວຈໍຈະນຳໂມງອອກຈາກດ່ານນີ້ນະ ທ້າວຈໍຕ້ອງຈ່າຍແມ່ນໜຶ່ງ ອັນນ່າ 3 ແສນກີບນີ້ແມ່ນພາສີຂາເຂົ້າເນາະ 264,500 ນີ້ແມ່ນ ຢູ່ໃສລະ ອາກອນມູນຄ່າເພີ່ມເນາະ 69,000 ແມ່ນຫຍັງ? ອາກອນກຳໄລ. ລວມທັງໝົດນີ້ແມ່ນ 633,500 ກີບ. ໃຫ້ພວກນ້ອງເຂົ້າໃຈຕື່ມໂລດວ່າ ທຸກຄັ້ງທີ່ວ່າເຮົານຳສິນຄ້າເຂົ້າມາເພື່ອຊົມໃຊ້ນະ ນອກຈາກອາກອນປະເພດຕ່າງໆ ທີ່ວ່າຜູ້ດຳເນີນທຸລະກິດຕ້ອງຈ່າຍແລ້ວນີ້ ເຮົາຕ້ອງຈ່າຍເພີ່ມຈາກເຂົາເຈົ້າອັນໜຶ່ງ ກໍຄືອາກອນກຳໄລ. ອາຈານໃຫ້ 5 ຄະແນນ ໃຜມີຄຳຕອບທີ່ສົມເຫດສົມຜົນວ່າຍ້ອນຫຍັງ? ບາງຄົນອ່ານບົດຮຽນກໍຊິເຫັນແລ້ວເນາະ. ເອົາ ອາຈານຖາມ ເອົາ ຍ້ອນຫຍັງ? ຍ້ອນຫຍັງຄ່ອຍມີການຄິດໄລ່ຂອງອັນນັ້ນກຳໄລ? ເປັນຈັ່ງໃດ? ມີຄົນຢາກຕອບບໍ່? ຢາກຕອບ ຢາກຕອບອາຈານ. ເອົາ ຍ້ອນຫຍັງ? ຍ້ອນມັນຖືກກຳນົດຢູ່ໃນກົດລະບຽບເດ້ອາຈານ. ບໍ່ ກົດລະບຽບມັນກໍຕ້ອງມີບ່ອນທີ່ມາຂອງມັນເນາະ. ອາຈານ ອາຈານ ນ້ອງ ຕິດພັນກັບການນຳໃຊ້ເດ້ອາຈານ. ຍັງບໍ່ຖືກເປົ້າຢູ່ ຕອບມັນຖືກເປົ້າ. ອາຈານ ຍ້ອນ ອາຈານ ຂຶ້ນ ຍ້ອນວ່າມີລາຍຮັບເພີ່ມຂຶ້ນ. ບໍ່ ບໍ່ແມ່ນ. ຍ້ອນວ່າເປັນທຸລະກິດ ເປັນປະເພດຂອງທຸລະກິດ ຕ້ອງໄດ້ເສຍອາກອນກຳໄລບໍ່ອາຈານ? ບໍ່ແມ່ນ. ອາຈານ ຍ້ອນວ່າມີໜ້າທີ່ຮັບອາກອນກຳໄລຂອງບໍ່ມີພູມລຳເນົາບໍ່ອາຈານ? ບໍ່ແມ່ນ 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 ອາຈານ. ຍ້ອນວ່າລາວຊື້ມາໃຊ້ເອງເນາະ ລາວບໍ່ໄດ້ເຮັດທຸລະກິດ ສະນັ້ນລາວຈະຕ້ອງໄດ້ເສຍອາກອນກຳໄລ. ເຂົ້າໃຈ ຕ້ອງໄດ້ເສຍອັນນີ້ນະ ແຕ່ວ່າຍ້ອນຫຍັງ? ຍ້ອນ ມັນມີຕົວຍ້ອນມັນນີ້. ຍ້ອນວ່າກົດໝາຍເພິ່ນວາງອອກໃຫ້ເສຍຕາມນັ້ນ. ບໍ່ ກົດໝາຍມັນກໍຕ້ອງມີທີ່ໄປທີ່ມາຂອງມັນ. ເປັນຫຍັງຂ້ອຍກຳນົດແບບນີ້? ຄວາມໝາຍນະ ເປັນຫຍັງການນຳເຂົ້າເພື່ອ ຟັງ ເປັນຫຍັງການນຳເຂົ້າເພື່ອດຳເນີນທຸລະກິດ ຊະບໍ່ຄິດໄລ່ຂອງກຳໄລ? ບັດນີ້ບັດການນຳເຂົ້າເພື່ອຊົມໃຊ້ ຊະຄິດໄລ່ຂອງກຳໄລ ມັນຄືຕ່າງກັນ ຄວາມໝາຍນະ. ພວກນ້ອງຈະເຫັນວ່າຕົວຢ່າງທີ່ອາຈານສັ່ງໃຫ້ພວກນ້ອງເບິ່ງ ມັນມີສອງໂຕເນາະ. ໂຕໜຶ່ງໃຫ້ແມ່ນນຳເຂົ້າເພື່ອດຳເນີນທຸລະກິດ ເພື່ອການທຸລະກິດເນາະ. ເພື່ອການທຸລະກິດ ໂຕເບິ່ງຟ້າຜູ້ດຽວເດີ ອາຈານເປີດເບິ່ງກ່ອນ. ນີ້ເດີ ມັນມີສອງກໍລະນີນຳເຂົ້າ ມັນມີໜຶ່ງ ກໍລະນີນຳເຂົ້າເພື່ອການທຸລະກິດເນາະ ກັບອີກກໍລະນີໜຶ່ງ ກໍລະນີນຳເຂົ້າເພື່ອຊົມໃຊ້. ຫຼັກອາຈານຍົກຕົວຢ່າງວິທີຄິດໄລ່ອາກອນ ພາສີອາກອນປະເພດຕ່າງໆ ທີ່ພັນກັບອັນນ່າ ການດຳເນີນທຸລະກິດນີ້ ມັນຈະບໍ່ມີອາກອນກຳໄລ ແລ້ວແຕ່ວ່າຕົກຢູ່ໃນຂອດທີ່ວ່ານຳເຂົ້າສິນຄ້າວັດຖຸດິບ ວັດຖຸປະກອບເພື່ອເອົາມາຊົມໃຊ້ນີ້ ສະພັດມາຖືກເສຍອາກອນກຳໄລ ມັນຍ້ອນຫຍັງ? ມັນຄືບໍ່ຄືກັນ ຄວາມໝາຍນະ. ເຂົ້າໃຈຢູ່ດອກວ່າກົດໝາຍກຳນົດ ແຕ່ວ່າຍ້ອນຫຍັງກົດໝາຍຄ່ອຍກຳນົດແບບນີ້? ເອົາ ອະທິບາຍໃຫ້ຫ້າ. ຍ້ອນຢູ່ໃນໝວດສິນຄ້າທີ່ບໍ່ໄດ້ຮັບອະນຸຍາດຈາກຂະແໜງອຸດສາຫະກຳການຄ້າບໍ່ຈະ? ຍັງບໍ່ແມ່ນເທື່ອ. ເອົາໃຫ້ 10 ຄະແນນເລີຍ ເອົາໃຫ້ 10 ຄະແນນເລີຍ ເມື່ອກີ້ນີ້ຫ້າມັນໜ້ອຍໂພດ. ເອົາໃຫ້ 10 ເລີຍ. ຍ້ອນບຸກຄົນດັ່ງກ່າວບໍ່ໄດ້ນອນຢູ່ໃນຫົວໜ່ວຍ ອມພ ແລະ ການນຳເຂົ້າວັດຖຸດິບ ແລະ ວັດຖຸປະກອບເພື່ອເຂົ້າມາຊົມໃຊ້ເອງ ຈະບໍ່ໄດ້ມີໂຮງຈັກໂຮງງານທີ່ຂຶ້ນກັບຂະແໜງອຸດສາຫະກຳການຄ້າ. ສະນັ້ນ ທາງກະສ່ວນນຳເຂົ້າ ທາງພາສີ ເພິ່ນຈະໄດ້ຫັກອາກອນ ຫັກພາສີ ຫັກອາກອນກຳໄລ ຫັກອາກອນຊົມໃຊ້ໄວ້ກ່ອນ. ຍັງບໍ່ຖືກເປົ້າຢູ່. ຍ້ອນບໍ່ໄດ້ສ້າງລາຍໄດ້ໃນອະນາຄົດບໍ່ອາຈານ? ບໍ່ ບໍ່ແມ່ນຢູ່ອັນນັ້ນນະ. ອາຈານ ຍ້ອນເປັນສິນຄ້າປະເພດຟຸມເຟືອຍ ອາຈານວ່ານຳເຂົ້າມາເອງໂດຍບໍ່ໄດ້ຜ່ານບໍລິສັດອາຈານ. ບໍ່ ມັນກໍເລີຍຖືກຕ້ອງ. ບໍ່ແມ່ນ ບໍ່ແມ່ນ. ເອົາໃຫ້ຕື່ມອີກ 2 ນາທີໄປ. ເອົາໃຫ້ຕື່ມ 2 ນາທີ ຄິດເອົາ. ບົດຮຽນອາຈານກໍຂຽນໄວ້ຫວາ. ອາຈານ ຫຼືວ່າຍ້ອນວ່າລາວເປັນບຸກຄົນບໍ່ມີຕົວເລກປະຈຳຕົວຜູ້ເສຍອາກອນ? ບໍ່ ບໍ່ແມ່ນ. ເອົາສະເຫຼີຍຊະ ຢ້ານອາຈານຢ້ານເສຍຄະແນນ. ເອົາໄປຕອບຕອນນີ້ໃຫ້ຫ້າຄືນ ບໍ່ໃຫ້ 10 ໄປເດີ ເພາະວ່າຢູ່ໃນກ້ອງບົດຮຽນມັນມີແລ້ວ. ເອົາ ໃຜຕອບໄດ້ໃຫ້ຫ້າ ບໍ່ໃຫ້ 10 ໄປເດີ. ເມື່ອກີ້ນີ້ໃຫ້ 10 ບັດນີ້ໃຫ້ຫ້າລະ. ເອົາ ເພາະວ່າເປັນການນຳເຂົ້າໂດຍເອີ້ນວ່າບໍ່ໄດ້ຜ່ານການແຈ້ງເສຍພາສີນະອາຈານ ໂດຍກົງນະອາຈານ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ຍ້ອນເພື່ອປົກປ້ອງຜູ້ຜະລິດພາຍໃນ ຜູ້ດຳເນີນທຸລະກິດພາຍໃນປະເທດ. ເຂົ້າໃຈບໍ່? ສົມມຸດວ່າ ອາຈານສົມມຸດເດີ ອາຈານສົມມຸດເດີ ສົມມຸດວ່າຂ້ອຍນຳເຂົ້າຂົນແກະຜືນນີ້ເນາະ ຂ້ອຍນຳເຂົ້າຂົນແກະຜືນນີ້ປຶບ 100 ໂດລານີ້ນະເນາະ ຂ້ອຍໄດ້ມີການແຈ້ງເສຍພາສີ 20 ພັນເນາະ ອັນນັ້ນ 2 ລ້ານເນາະ ມີການເສຍພາສີຂາເຂົ້າ ມີການເສຍອາກອນຊົມໃຊ້ ມີການເສຍອາກອນມູນຄ່າເພີ່ມເຂົ້າມາເນາະ ເປັນຫຍັງຂ້ອຍບໍ່ມີອາກອນກຳໄລ? ເພາະວ່າຕົ້ນທຶນຂອງຂ້ອຍນີ້ ດຽວນີ້ມັນຕົກຢູ່ເທົ່າໃດລະ? ຕົ້ນທຶນຂອງຂ້ອຍມັນຕົກຢູ່ອັນນ່າ 2,760,000 ລະ ຕົ້ນທຶນຂ້ອຍເດີ. ຖ້າວ່າຂ້ອຍນຳເຂົ້າເພື່ອຂາຍ ເວລາຂ້ອຍໄປຂາຍເນາະ ເວລາຂ້ອຍໄປຂາຍ ຢ່າງໜ້ອຍຂ້ອຍຕ້ອງບວກກຳໄລຂຶ້ນຕື່ມແມ່ນຕິ? ແມ່ນຕິ? ໂຕສີເຫຼືອງນີ້ນະ ມັນຈະເປັນຕົ້ນທຶນຊື້ຂອງຂ້ອຍ ແຕ່ເວລາຂ້ອຍຂາຍຕົວຈິງ ຂ້ອຍຈະບໍ່ແມ່ນເທົ່ານີ້ເນາະ. ວິດດ່ານເຂົ້າໄປປຶບ ຂ້ອຍອາດຈະມີຄ່າຂົນສົ່ງຈາກອັນນ່າ ດ່ານພາສີເຂົ້າໄປຫາສາງຂ້ອຍ. ເວລາທີ່ວ່າຂ້ອຍຈະເອົາເຄື່ອງອອກຈາກສາງເພື່ອຂາຍປຶບ ຂ້ອຍຕ້ອງບວກຫຍັງ? ກຳໄລເນາະ. ແລ້ວກຳໄລໂຕນີ້ຂ້ອຍຈະເຮັດຫຍັງທ້າຍປີ? ຂ້ອຍຈະຕ້ອງໄປໄລ່ອາກອນກຳໄລໃຫ້ແກ່ລັດ. ແລ້ວບາດນີ້ ກໍລະນີນຳເຂົ້າເພື່ອຊົມໃຊ້ເນາະ ຢູ່ໃສລະ ຜູ້ດຽວ ກໍລະນີນຳເຂົ້າເພື່ອຊົມໃຊ້ເນາະ ຖ້າວ່າຂ້ອຍບໍ່ໄລ່ຈຸດນີ້ ອີ່ສັງມັນຈະເກີດຂຶ້ນ? ມັນຈະເຫັນຄວາມແຕກຕ່າງລະຫວ່າງມູນຄ່າສິນຄ້າເນາະ, ມູນຄ່າສິນຄ້າຈະຕ່ຳລົງ. ເພາະສະນັ້ນຄົນນີ້ຈະໂຫ່ໄປຊື້ຕ່າງປະເທດໝົດ, ຄົນຈະບໍ່ໂຫ່ຊື້ຢູ່ເມືອງລາວ ອັນແມ່ນຕິ. ເພາະສະນັ້ນກ່ອນການຄິດໄລ່ອາກອນມູນຄ່າເພີ່ມ, ອາຈານໝາຍຕົວສີຟ້າໃຫ້ເດີ ບາດໜຶ່ງເດີ ບາດດຽວ. ເພາະສະນັ້ນກ່ອນການຄິດໄລ່ອາກອນມູນຄ່າເພີ່ມນີ້ ຢູ່ພາກທຸລະກິດນີ້ຕ້ອງຄິດໄລ່ອາກອນກຳໄລກ່ອນ, ບໍ່ ຕ້ອງຄິດໄລ່ກຳໄລກ່ອນ. ກຳໄລໂຕນີ້ມາເພື່ອຫຍັງ? ມາເພື່ອບໍລິຫານເງິນເດືອນ, ມາເພື່ອບໍລິຫານໜ້າຮ້ານ, ມາບໍລິຫານໄຟຟ້າ, ນ້ຳປະປາ, ໂທລະສັບ, ຄ່າແຮງງານ, ເງິນເດືອນ, ຄ່າເຊົ່າຕ່າງໆຫັ້ນນະເນາະ. ລະແມ່ນວ່າພວກນັ້ນແຫຼະ ເຂົາເຈົ້າບວກໃນເວລາທີ່ເຂົາເຈົ້າຂາຍສິນຄ້າເນາະ, ເຮັດໃຫ້ສິນຄ້າຢູ່ພາຍໃນປະເທດກໍສູງຂຶ້ນນຳ ເພາະເຂົາເຈົ້ານຳເຂົ້າມາເພື່ອຂາຍເດ້. ບັດນີ້ຖ້າວ່າເວລາພວກນ້ອງໄປນຳເຂົ້າໂດຍທີ່ວ່າບໍ່ໄດ້ເສຍອາກອນກຳໄລປຶບ ໃຫ້ເຂົ້າໃຈວ່າອາກອນກຳໄລນີ້ເປັນພື້ນຖານຄິດໄລ່ອາກອນມູນຄ່າເພີ່ມເດ້ນີ້. ອັດຕາສ່ວນກຳໄລລວມເບິ່ງເດີ, ອາຈານຈະໃຫ້ເບິ່ງໂຕສີແດງເດີ, ໂຕສີແດງໂຕນີ້, ໂຕນີ້. ພວກນ້ອງຈະເຫັນວ່າໂຕນີ້ມັນນອນຢູ່ນີ້. ໂຕອັດຕາສ່ວນກຳໄລລວມແບບບັງຄັບ 345,000 ໂຕນີ້ນີ້ ມັນຈະລວມຢູ່ໃນພື້ນຖານຄິດໄລ່ກ່ອນການຄິດໄລ່ເພີ່ມ. ເຫັນບໍ່? ເຮັດໃຫ້ຫຍັງ? ເຮັດໃຫ້ພື້ນຖານຄິດໄລ່ອາກອນມູນຄ່າເພີ່ມ ຫຼືວ່າລາຄາຂາຍນະ ໃນຂອດພາຍໃນປະເທດກັບຂອດນຳເຂົ້ານີ້ ມັນຈະຄ້າຍໆກັນ. ຄັນໃນເມື່ອມັນຄ້າຍໆກັນແລ້ວ ຜູ້ຊົມໃຊ້ສິນຄ້າກໍວ່າ ໂອ້ຍ ຊິໄປຊື້ຫຍັງຢູ່ຝັ່ງໄທເດ້ເນາະ, ເຂົ້າມາກໍຕ້ອງໄດ້ເສຍພາສົມພາສີ ເສຍອາກອນກຳໄລ, ມັນກະບວກລົບຄູນຫານ ມັນກະສູສີກັນນັ້ນແຫຼະ. ເກີດວ່າສິນຄ້າໂຕນີ້ນຳເຂົ້າມາໄດ້ປະມານທິດໜຶ່ງສອງທິດເພຊະ, ເອົາອອກໄປແປງຕ່າງປະເທດກໍເສຍເງິນອີກ, ຫຍຸ້ງຍາກ, ຢ່າລະ ຊື້ຢູ່ລາວເລີຍ. ມັນກໍເລີຍວ່າເກີດໂຕນີ້ຂຶ້ນມາເນາະ. ຟ້າວເດີ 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 ຟ້າວເດີ. ນີ້ເດ້ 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 ນີ້ເດ້. ໂອ້ຍ ນະ ບໍ່ພາກັນອ່ານນະ. ນີ້ເດ້ ອັນນີ້ ສິນຄ້າທີ່ຖືກນຳເຂົ້າຈາກຕ່າງປະເທດ ເຂດເສດຖະກິດພິເສດ ໂດຍຜູ້ມອບອາກອນມູນຄ່າເພີ່ມ ໃນໝວດສິນຄ້າທີ່ບໍ່ໄດ້ຮັບອະນຸຍາດຈາກຂະແໜງອຸດສາຫະກຳການຄ້າ ເພື່ອນຳເຂົ້າມາຊົມໃຊ້ຢູ່ ສປປ ລາວ ຈະຖືກຄິດໄລ່ອາກອນກຳໄລແບບບັງຄັບ ເນື່ອງຈາກສິນຄ້າດັ່ງກ່າວຈະບໍ່ເປັນພື້ນຖານສ້າງລາຍຮັບໃນອະນາຄົດ, ອີກທັງເພື່ອເປັນການປົກປ້ອງ ແລະ ເປັນການສົ່ງເສີມຜູ້ດຳເນີນທຸລະກິດພາຍໃນປະເທດນີ້ເດ້. ເດ້ ອາຈານຂຽນຢູ່ລຸ່ມພີ້ເດ້. ເຫັນບໍ່? ເພາະສະນັ້ນ ຄັນໃຜອ່ານບົດຮຽນຈົບນີ້ ຈະເຫັນໂລດວ່າຍ້ອນຫຍັງເຮົາຄ່ອຍຂຽນແບບນີ້. ຫຼັກການຂ້ອຍກຳນົດແບບນີ້ ຄວາມໝາຍນະ. ເນາະ. ໂອ້ ໄຄແດ່ ບໍ່ເສຍຄະແນນ. ບໍ່ຕ້ອງຄຽດເດີ. ເອົາໄປຕໍ່. ແລ້ວບັດນີ້ມັນຈະມີໝວດ ເຈົ້າເຊີນ. ແມ່ນຄ່ະ. ວ່າຈັ່ງໃດ? ບໍ່ໄດ້ຈັກຄົນຊ້ຳເນາະ. ວ່າຊິຕອບຢູ່ ບໍ່ທັນອາຈານເມື່ອກີ້ນີ້. ໂອ້ຍ ບໍ່ຕອບໄປເນາະ ຕອບແລ້ວໄດ້ຄະແນນປັບໂລດ ໄດ້ 10 ຄະແນນພຸ້ນຕອນໜຶ່ງຫັ້ນນະ. ອອນລາຍເລີຍອາຈານ ອອນລາຍເລີຍ ເຫັນໃຈພວກຕ່າງແຂວງແດ່ອາຈານ ພວກຕ່າງແຂວງໃຫ້ຈັກ 20 ໂລດ ໄປຍາກ. ປາ ເອົາຊັ້ນຫວາ ມັນຊິບໍ່ເປັນການເລືອກປະຕິບັດບໍ່ລະ? ເອົາໃໝ່ ຕ່າງແຂວງເຫັນດີ ອາຈານຕ່າງແຂວງເຫັນດີ. ເອົາໃໝ່ເດີ ເອົາໃໝ່ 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 ຕ່າງແຂວງ 20 ອາຈານ. ເອົາເທື່ອໜ້າ ເທື່ອໜ້າ. ບັດນີ້ເຮົາມາເບິ່ງ ທຳອິດແມ່ນສິນຄ້າຍົກເວັ້ນເນາະ. ໂຕຕໍ່ມາແມ່ນສິນຄ້າຖືກເສຍແຕ່ອາກອນມູນຄ່າເພີ່ມ, ໂຕຕໍ່ມາຖືກເສຍທັງອາກອນມູນຄ່າເພີ່ມ ທັງອາກອນຊົມໃຊ້. ແລະການຄິດໄລ່ ກໍແມ່ນໂຕນີ້ເນາະ. ເບິ່ງເດີ ອາຈານຈະທາສີໃຫ້ເນາະ. ຫຼັກການຄິດໄລ່ກໍບໍ່ມີຫຍັງ, ລາຄາແຈ້ງເຂົ້າມາຄືເກົ່າ ແລ້ວກໍບວກພາສີຂາເຂົ້າ, ແຕ່ໂຕນີ້ມັນມີອາກອນຊົມໃຊ້ພ້ອມເດ້ ບາດນີ້ນະ ເຫັນບໍ່? ນີ້ ຈະມີອາກອນຊົມໃຊ້ພ້ອມ. ເພາະວ່າຫຍັງ? ເພາະວ່າສິນຄ້າໂຕນີ້ຖືກເສຍອາກອນຊົມໃຊ້ເນາະ. ເນາະ ແລ້ວກໍບວກອັດຕາສ່ວນກຳໄລລວມຄືເກົ່າ, ອັດຕາອາກອນມູນຄ່າເພີ່ມຄືເກົ່າ. ຍົກຕົວຢ່າງທີ 6 ບາດນີ້ນະເນາະ, ບາດນີ້ເປັນບໍລິສັດເດ້ ບາດນີ້ນະ. ບໍລິສັດ ສ ນີ້ໄປທ່ຽວຕ່າງປະເທດມາຄືກັນເນາະ, ນຳກ້ອງຖ່າຍຮູບເຂົ້າມາໜຶ່ງໜ່ວຍ. ສົມມຸດວ່າບໍລິສັດ ສ ນີ້ນະ ດຳເນີນທຸລະກິດກ່ຽວກັບ ຊິວ່າຈັ່ງໃດ ດຳເນີນທຸລະກິດກ່ຽວກັບໂຮງແຮມຊະ ສົມມຸດ ກິດຈະການໂຮງແຮມຊະ ສົມມຸດເນາະ ຫຼືວ່າຟາມໄກ່ ສົມມຸດເອົາຟາມໄກ່ກໍໄດ້ເນາະ. ບໍລິສັດ ສ ນີ້ໄປຕ່າງປະເທດມາ ແລ້ວເອົາກ້ອງຖ່າຍຮູບເຂົ້າມາໜຶ່ງໜ່ວຍເນາະ. ກ້ອງຖ່າຍຮູບໂຕນີ້ນີ້ບໍ່ໄດ້ນອນຢູ່ໃນລາຍການທີ່ວ່າ ອັນນ່າ ບໍລິສັດ ສ ນັ້ນນະ ດຳເນີນທຸລະກິດເດ້, ອຸດສາຫະກຳການຄ້າບໍ່ໄດ້ອັນນັ້ນໃຫ້. ບາດນີ້ໃນໜຶ່ງໜ່ວຍສົມມຸດ 100 ໂດລາເທົ່າເກົ່າ ອາຈານໃສ່ 100 ໂດລາຍ້ອນຫຍັງ? ກັອບມາແລ້ວກໍປ່ຽນແຕ່ຕົວເລກໜ້ອຍໜຶ່ງກໍໄດ້ນະ ຄວາມໝາຍນະ. ສົມມຸດວ່າພາສີກໍ 20% ຄືເກົ່າເນາະ ອັດຕາພາສີ 20% ອັດຕາອາກອນຊົມໃຊ້ 10 ອັດຕາອາກອນມູນຄ່າເພີ່ມກໍ 10 ເນາະ ອັດຕາແລກປ່ຽນກໍ 20,000 ກີບເທົ່າເກົ່າ. ບາດນີ້ບໍລິສັດ ສ ຕ້ອງແຈ້ງແຫຼະ ຖ້າວ່າບໍລິສັດ ສ ບໍ່ແຈ້ງເນາະ ບໍລິສັດ ສ ກໍບໍ່ສາມາດລົງເປັນລາຍຈ່າຍ ຫຼືວ່າລົງເປັນຊັບສິນຂອງບໍລິສັດໄດ້ແລ້ວບາດນີ້. ເພາະສະນັ້ນບໍລິສັດ ສ ຕ້ອງຍື່ນໄປແຈ້ງຕໍ່ເຈົ້າໜ້າທີ່ພາສີປະຈຳດ່ານຫັ້ນເນາະ. ວິທີຄິດໄລ່ກໍບໍ່ມີຫຍັງຍາກເນາະ ມູນຄ່າແຈ້ງພາສີ 100 ດອນ ກໍຄູນ 20,000 ກີບ ອັດຕາແລກປ່ຽນກໍຕົກຢູ່ 2 ລ້ານ. ຄິດໄລ່ພາສີຂາເຂົ້າກໍ 2 ລ້ານ ຄູນ 20% ອອກ 400,000. ຄິດໄລ່ອາກອນຊົມໃຊ້ກໍເອົາມູນຄ່າແຈ້ງພາສີ ບວກໃຫ້ພາສີຂາເຂົ້າເປັນ 2 ລ້ານ 4 ຄູນອາກອນຊົມໃຊ້ 10% ກໍ 240,000. ມາຄິດໄລ່ອັດຕາສ່ວນກຳໄລລວມແບບບັງຄັບກ່ອນແຫຼະ ບາດນີ້ນະເນາະ. ມີຫຍັງແດ່? ກໍຊິມີມູນຄ່າແຈ້ງພາສີ 2 ລ້ານນີ້ ພາສີຂາເຂົ້າ 400,000 ເນາະ ແລ້ວກໍບວກອາກອນຊົມໃຊ້ 240,000 ນີ້ ລວມທັງໝົດເທົ່າໃດ? 2,640,000. ອັດຕາສ່ວນກຳໄລແບບບັງຄັບເທົ່າໃດ? 15 ອອກເທົ່າໃດ? 396,000 ກີບ. ຄິດໄລ່ກັບມູນຄ່າເພີ່ມກະເອົາມູນຄ່າແຈ້ງພາສີ ບວກພາສີຂາເຂົ້າ ບວກອາກອນຊົມໃຊ້ ບວກອັດຕາສ່ວນກຳໄລແບບບັງຄັບ 396,000 ນີ້ ມັນຈະອອກຢູ່ 3,036,000 ກີບເນາະ ຄູນອັດຕາຂອງມູນຄ່າເພີ່ມ 10% ກະ 303,600 ກີບນີ້. ຍັງບໍ່ຈົບໃດ໋ 396 ໂຕນີ້ເປັນອັດຕາສ່ວນກຳໄລລວມແບບບັງຄັບນີ້ນະເນາະ ລະແມ່ນຈະເປັນພື້ນຖານຄິດໄລ່ອາກອນກຳໄລເດ້ບາດນີ້ 20% ຂອງ 396 ເທົ່າໃດ? 79,200 ກີບ. ເພາະສະນັ້ນບໍລິສັດ ສ ກ່ອນຈະນຳເອົາກ້ອງຖ່າຍຮູບໂຕນີ້ອອກໄປໃຊ້ ຫຼືວ່າໄປເປັນຊັບສົມບັດຂອງບໍລິສັດຫັ້ນນະ ລະແມ່ນວ່າ ໜຶ່ງ ເສຍພາສີ ສອງ ເສຍອາກອນຊົມໃຊ້ ສາມ ເສຍອາກອນມູນຄ່າເພີ່ມ ສີ່ ເສຍອາກອນກຳໄລ ລວມທັງໝົດເທົ່າໃດ? 1,022,800 ກີບ. ອັນນີ້ແມ່ນອາຈານຍົກຕົວຢ່າງສາມກໍລະນີເບິ່ງ ກໍຄືກໍລະນີສິນຄ້າຍົກເວັ້ນ ພາບລວມຂອງມັນໂຕນີ້ແມ່ນການນຳເຂົ້າສິນຄ້າເພື່ອຊົມໃຊ້ເນາະ. ສິນຄ້າທີ່ນຳເຂົ້າມາເພື່ອຊົມໃຊ້ນີ້ມັນມີສາມກໍລະນີ ກໍຄື ໜຶ່ງ ກໍລະນີສິນຄ້າທີ່ຖືກຍົກເວັ້ນອາກອນມູນຄ່າເພີ່ມ, ສອງ ສິນຄ້າທີ່ຖືກເສຍສະເພາະອາກອນມູນຄ່າເພີ່ມ, ສາມ ສິນຄ້າທີ່ຖືກເສຍທັງອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້. ບົນພື້ນຖານຫຍັງ? ບົນພື້ນຖານທັງສາມສິນຄ້ານີ້ນະ ຈະຕ້ອງຖືກເສຍອາກອນກຳໄລ ຈາກການຄິດໄລ່ກຳໄລລວມແບບບັງຄັບ. ເດີ ນີ້ ໂຕນີ້ນີ້ແມ່ນໂຕນີ້. ຂໍ້ນຳເຂົ້າຊິໝົດແຕ່ເທົ່ານີ້. ເອົາ ໃຜມີຫຍັງຖາມ? ແຕ່ວ່າຂໍ້ນຳເຂົ້ານີ້ອາຈານຂໍຢ້ຳຈັ່ງຊີ້ເດີ ອັນນີ້ທຸກລຸ້ນເລີຍ ທຸກລຸ້ນ ບໍ່ແມ່ນລຸ້ນໃດລຸ້ນໜຶ່ງເດີ. ໃຫ້ພວກນ້ອງຈື່ວ່າເວລາພວກນ້ອງຊິເສັງຫັ້ນນະ ອາຈານຈະໃຫ້ເອົາປຶ້ມ ເອົາສໍ ເອົາທຸກຢ່າງເຂົ້າໝົດ ຍົກເວັ້ນຫຍັງ? ຍົກເວັ້ນໂທລະສັບກັບໂນ້ດບຸກເນາະ. ແລ້ວບັດນີ້ເວລາພວກນ້ອງເອົາກົດໝາຍເຂົ້າມານີ້ນະ ເອົາກົດໝາຍເຂົ້າມາໂລດ. ແລ້ວບັດນີ້ເວລາຄິດໄລ່ສິນຄ້ານະ ອາຈານຈະໃຫ້ໂຈດມາເປັນສອງໂຈດເນາະ ໃຫ້ຈື່ໂລດວ່າສິນຄ້າໂຕໜຶ່ງຖືກເສຍອາກອນຊົມໃຊ້ ສິນຄ້າໂຕໜຶ່ງຖືກເສຍແຕ່ອາກອນ ສິນຄ້າໂຕໜຶ່ງຖືກເສຍແຕ່ອາກອນມູນຄ່າເພີ່ມ, ສິນຄ້າໂຕໜຶ່ງຖືກເສຍທັງອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້. ເພາະສະນັ້ນໃນເວລາທີ່ພວກນ້ອງເຮັດໂຈດເສັງນະ ພວກນ້ອງຕ້ອງຈື່ໂລດວ່າ ບໍ່ແມ່ນໝົດສອງອັນ. ຍົກຕົວຢ່າງ ຊຸດຜ່ານມາອາຈານອອກບົດເສັງເນາະ ບໍລິສັດ ກ ໄດ້ນຳກະໂພກເຂົ້າມາກັບເຈ້ຍ A4 ໂດຍຫຼັກການແລ້ວກະໂພກຖືກເສຍອາກອນຊົມໃຊ້ ເຈ້ຍ A4 ຖືກຍົກເວັ້ນ. ແຕ່ວ່າບັດເວລາເພິ່ນໄປໄລ່ນະ ເພິ່ນໄລ່ເອົາເບິດ ເຈ້ຍ A4 ເພິ່ນກໍໄດ້ທັງອາກອນຊົມໃຊ້ເນາະ. ເພາະສະນັ້ນອັນນີ້ອາຈານຢາກຂໍເຕືອນ ແລະ ພວກນ້ອງມີສະຕິໜ້ອຍໜຶ່ງ ກໍຄື ຢ່າສູ່ ອັນນັ້ນກໍປະໝາດໂຕນີ້ ຕ້ອງອ່ານຄືນລະອຽດກ່ອນວ່າໂຈດນີ້ ຈື່ໂລດວ່າອາຈານຈະໃຫ້ສອງຂໍ້ ສິນຄ້ານຳເຂົ້ານີ້ ສິນຄ້າໂຕໜຶ່ງຖືກເສຍ ສິນຄ້າໂຕໜຶ່ງນີ້ແມ່ນຖືກເສຍອາກອນມູນຄ່າເພີ່ມ ສະເພາະອາກອນມູນຄ່າເພີ່ມ ອີກສິນຄ້າໂຕໜຶ່ງອາຈານຈະໃຫ້ທັງສິນຄ້າ ທັງເປັນ ທັງເສຍອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້ເນາະ. ນີ້ແຫຼະ ກໍຄືຍົກຕົວຢ່າງຫັ້ນແຫຼະ ເຫັນບໍ່? ໂຕນີ້ພວກນ້ອງເບິ່ງໂລດນີ້ນະເດີ ອາຈານໝາຍເຫຼືອງໃຫ້ເບິ່ງກ່ອນ. ພວກນ້ອງຈະເຫັນວ່າມີບໍ່ ອາກອນຊົມໃຊ້ມີບໍ່? ບໍ່ມີແມ່ນບໍ່ລະ? ຍ້ອນຫຍັງ? ຍ້ອນລາຍການສິນຄ້າປະເພດໂມງນີ້ນະ ເປັນລາຍການບໍ່ຖືກເສຍອາກອນຊົມໃຊ້. ແຕ່ວ່າຢູ່ໃນຟອມບົດເສັງນີ້ ອາຈານຈະມີໃຫ້ໝົດເນາະ ມີທັງອາກອນຊົມໃຊ້ພ້ອມ. ບັດຮອດອາກອນຊົມໃຊ້ ພວກນ້ອງກໍຂ້າມໂລດ ຄວາມໝາຍນະ. ບໍ່ຕ້ອງຄິດຍາກດອກ ມື້ເສັງທົດລອງອາຈານຈະພາເຮັດອີກບາດໜຶ່ງເນາະ. ເປັນຈັ່ງໃດ? ເອົາ ມີຫຍັງຕື່ມ? ຖາມໄດ້. ຖາມໄດ້ເດີ. ມິດ. ອາຈານ ຂໍຖາມແດ່ ນ້ຳມັນເຊື້ອໄຟນີ້ ເມື່ອກ່ອນໂຕອາກອນສຸມໃຊ້ນີ້ແມ່ນຍົກ ບໍ່ໄດ້ເສຍເນາະ ແຕ່ເປັນຫຍັງບາງເທື່ອຄືເຫັນບາງໃບ ບ ຄືເສຍ ບາງໃບ ບ ຄືບໍ່ເສຍ? ນ້ຳມັນເຊື້ອໄຟເປັນກິດຈະການຖືກເສຍອາກອນມູນຄ່າເພີ່ມເດີ. ໂດຍ ບໍ່ ຖືກເສຍ ບໍ່ ໂຕສຸມໃຊ້ເດີ ສຸມໃຊ້ຖືກເສຍແມ່ນບໍ່? ຖືກເສຍ. ໂດຍ ໃນກໍລະນີມັນມີບາງໃບ ບ ທີ່ບໍ່ໄດ້ເສຍອາກອນສຸມໃຊ້ນີ້ແມ່ນໃນກໍລະນີໃດ? ເພາະວ່າເຫັນຢູ່. ມັນເປັນຈັ່ງຊີ້ເນາະ ໄລຍະທີ່ວ່ານ້ຳມັນຂຶ້ນແພງໆ ສູງໆ ຫັ້ນນະ. ໂດຍ. ກໍແມ່ນວ່າກະຊວງການເງິນກັບກະຊວງອຸດສາຫະກຳການຄ້າຈະຮ່ວມກັນ ໂດຍ ຈະຮ່ວມກັນເອົາອາກອນສຸມໃຊ້ອອກຈາກອັນນ່າ ຕົ້ນທຶນນ້ຳມັນ. ສະແດງວ່າເຮົາຊື້ນ້ຳມັນຖືກ. ພວກນ້ອງສັງເກດເບິ່ງໂລດວ່າແຕ່ກີ້ນ້ຳມັນໄທຖືກກວ່ານ້ຳມັນລາວເນາະ. ດຽວນີ້ນ້ຳມັນລາວຖືກກວ່ານ້ຳມັນໄທ. ດຽວນີ້ເດີ ເພາະສະນັ້ນ ເວລາເພິ່ນຄິດໄລ່ໂຄງສ້າງລາຄານ້ຳມັນຕາມລາຄາໂຄງສ້າງຫັ້ນນະ ລະແມ່ນບາງຄັ້ງເພິ່ນຈະບວກໃສ່ ບາງຄັ້ງເພິ່ນກໍຈະບໍ່ບວກໃສ່. ຄັນຖ້າວ່ານ້ຳມັນຢູ່ໃນຕະຫຼາດໂລກຜັນຜວນຫັ້ນນະ ລາຄາມັນສູງເນາະ. ຄັນລາຄາມັນສູງປຶບ ຖ້າວ່າເອົາຕາມລາຄາຊື້ຂາຍຕາມອັນຕະຫຼາດໂລກລະ ນຳເຂົ້າມາລະມາຄິດໄລ່ເສຍອາກອນແຕ່ລະປະເພດໃຫ້ໄປຕາມລາຄາໂຄງສ້າງ ອັນແມ່ນຜູ້ຊົມໃຊ້ຕາຍເລີຍ. ຕາຍແທ້ຕາຍວ່າພຸ້ນແຫຼະ. ເພິ່ນກໍເລີຍເອົາອອກ ບາງຄັ້ງນະເພິ່ນກໍເອົາອອກ. ນີ້ແຫຼະ ບາງຄັ້ງອະ ພາກລັດເພິ່ນເຮັດແນວດີ ຊາດວ່າບໍ່ຮູ້ ເຫັນບໍ່? ຄັນວ່າອັນຂຶ້ນໜ້ອຍໜຶ່ງປຶບ ຮ້ອງໂຮໂລດ. ເຫັນບໍ່? ຍາມເພິ່ນເຮັດດີກໍມີໃດ໋ ຫາກເຮົາບໍ່ຮູ້ຊື່ໆເດີ. ໂອເຄບໍ່? ໂດຍ ໂອເຄ. ເພາະວ່າບາງຄັ້ງຊື່ໆດອກ. ໂດຍ ບາງຄັ້ງຊື່ໆດອກ ບໍ່ແມ່ນວ່າທຸກຄັ້ງໃດ໋. ເຮົາຕ້ອງ ອັນເວລານີ້ມັນຕ້ອງຂຶ້ນກັບການຂຽນແຜນນຳເຂົ້າພ້ອມບໍ່ອາຈານ? ບໍ່ກ່ຽວ ມັນຈະຂຶ້ນກັບອຸດສາຫະກຳການຄ້າທີ່ເປັນຜູ້ກຳນົດ. ອໍ ວ່າໃນຊ່ວງໃດ ວ່າຊ່ວງໃດຕ້ອງຈ່າຍ ຊ່ວງໃດຕ້ອງຍົກເວັ້ນ. ແມ່ນ ແມ່ນ. ໂອເຄ. ແມ່ນໆ. ໂດຍ ໂດຍ. ແມ່ນໆ ໂອເຄເນາະ. ອ້າວ ໂອເຄ ຂອບໃຈ. ໂດຍ ສະບາຍດີອາຈານ. ອັນນ້ຳມັນນີ້ ອັນຈັ່ງເຊັ່ນເຮົາໄປເຕີມນ້ຳມັນຢູ່ບໍລິສັດນ້ຳມັນເນາະ ອັນເຂົາເຈົ້າກໍມີສິດທີ່ຈະອອກບິນ ອມພ ໃຫ້ເຮົາໄດ້ບໍ່ເຈົ້າ? ດຽວນີ້ນີ້ ໄລຍະຜ່ານມານີ້ນະ ການທຸລະກິດນ້ຳມັນນີ້ ມັນຈະມີຢູ່ສາມຂອດ. ໜຶ່ງລະແມ່ນຂອດນຳເຂົ້າເພື່ອຈຳໜ່າຍພາຍໃນ ຫຼື ສົ່ງອອກເນາະ ຂອດທີໜຶ່ງຫັ້ນນະ. ຂອດທີສອງລະແມ່ນວ່າ ອັນນ່າ ຊື້ພາຍໃນຂາຍພາຍໃນ ພວກນີ້ບໍ່ມີສິດນຳເຂົ້າ. ພວກຊື້ພາຍໃນຂາຍພາຍໃນນີ້ແມ່ນໜຶ່ງ ຂາຍໃຜ? ຂາຍໃຫ້ແກ່ບັນດາບໍລິສັດເນາະ ເຊັ່ນວ່າບໍລິສັດພູເບ້ຍມາຍນິງບໍ ບໍລິສັດລົດເມບໍ ບໍລິສັດຂົນສົ່ງຈັນສີບໍ ຫຼືວ່າບໍລິສັດຂົນສົ່ງອັນນ່າ ອີ່ສັງເກາະ ອາຈານກໍບໍ່ຈື່ລະ. ພວກນີ້ນະແມ່ນຊື້ຈາກບໍລິສັດພາຍໃນ ແລ້ວກໍລວມທັງບັນດາປ້ຳອີກ ບັນດາປ້ຳນີ້ກໍຊື້ຈາກພາຍໃນນີ້. ຂອດສອງເຂົາເຈົ້າເອີ້ນນີ້ ພວກນີ້ຂອດສອງ. ແລ້ວຂອດສາມແມ່ນໃຜ? ຂອດສາມລະແມ່ນຜູ້ຂາຍຕົວຈິງປ້ຳຫັ້ນ. ຜູ້ຂາຍຕົວຈິງປ້ຳຫັ້ນ. ບັດນີ້ຜູ້ຊື້ພາຍໃນຫັ້ນນະ ບໍ່ມີສິດໄປຂາຍຕໍ່ເດີ. ບັນດາບໍລິສັດຊື້ພາຍໃນ ເຊັ່ນວ່າ ບໍລິສັດລົດເມ ບໍລິສັດໂນ່ນນີ້ນັ້ນຕ່າງໆ ບໍ່ແມ່ນວ່າຊື້ນ້ຳມັນຈາກອັນນ່າ ຜູ້ນຳເຂົ້າມາແລ້ວຊິໄປຂາຍຕັດລາຄາອັນປ້ຳບໍ່ໄດ້ໃດ໋. ພວກນີ້ນີ້ມີໜ້າທີ່ຈະເອົາມາຊົມໃຊ້. ການຊົມໃຊ້ມີສອງຊົມໃຊ້ເນາະ ກໍຄືໜຶ່ງ ຊົມໃຊ້ຕິດພັນທາງກົງກັບການດຳເນີນທຸລະກິດຫັ້ນ ຄືຍົກຕົວຢ່າງລົດເມກໍໄປໃສ່ນ້ຳມັນໃສ່ລົດເມຫັ້ນ. ອັນທີສອງ ຕິດພັນທາງອ້ອມ ກໍຊິແມ່ນອາດຈະແມ່ນໄປໃຫ້ພະນັກງານ ເພື່ອເປັນອັນນ່າ ຜົນປະໂຫຍດທາງດ້ານວັດຖຸຫັ້ນເນາະ ຫຼືວ່າອາດຈະໄປຮັບໃຊ້ວຽກງານບໍລິຫານຂອງອັນນ່າ ຂອງທາງບໍລິສັດຫັ້ນ. ໂດຍຫຼັກການກໍຈັ່ງຊີ້. ບັດນີ້ການອອກໃບເກັບເງິນແລະຂອງມູນຄ່າເພີ່ມ ບັດນີ້ນະເນາະ ຕິດພັນກັບນ້ຳມັນນີ້ນະ ໄລຍະຜ່ານມານີ້ມັນຈະມີຢູ່ສາມຂອດເນາະ. ໜຶ່ງ ຂອດນຳເຂົ້ານີ້ແມ່ນຕ້ອງອອກໃບເກັບເງິນແລະຂອງມູນຄ່າເພີ່ມ. ສອງ ຂອດຂາຍພາຍໃນກໍຕ້ອງອອກໄປເກັບເງິນອາກອນມູນຄ່າເພີ່ມ. ຂອດສາມແມ່ນຂອດຜູ້ຊົມໃຊ້ທົ່ວໄປ ທັງໝູ່ເຈົ້າຂ້ອຍຫັ້ນແຫຼະ ໄປຂີ່ໄປເຕີມຢູ່ປອກຢູ່ປ້ຳຫັ້ນແຫຼະ. ບັດນີ້ໄລຍະຜ່ານມາປ້ຳນ້ຳມັນຫັ້ນ ມັນມີຢູ່ສອງລະບົບເນາະ ໜຶ່ງແມ່ນລະບົບອາກອນມູນຄ່າເພີ່ມ ພວກນີ້ນີ້ອອກບິນໃຫ້ພວກນ້ອງໄດ້ ແລະອີກພວກໜຶ່ງນັ້ນມັນບໍ່ຢູ່ໃນລະບົບອາກອນມູນຄ່າເພີ່ມ. ພວກທີ່ບໍ່ຢູ່ໃນລະບົບອາກອນມູນຄ່າເພີ່ມພວກນີ້ນີ້ແມ່ນເຂົາເຈົ້າຈະອອກບິນຂອງເຂົາເຈົ້າເອງຫັ້ນແຫຼະໄປ ຈັກຖືກບໍ່ຖືກແຫຼະ ບາງເທື່ອກໍໄປຊື້ຢູ່ບິກຊີ ບາງເທື່ອກໍໄປຊື້ຢູ່ແມັກໂຄມາ ບາງເທື່ອກໍໄປຈ້າງໂຮງພິມຢູ່ພາຍໃນລາວແຫຼະ ພິມໃຫ້ເຂົາເຈົ້າ. ຍ້ອນຫຍັງ? ຍ້ອນວ່າໃນໄລຍະຜ່ານມານີ້ ຈຸລະວິສາຫະກິດນີ້ນະ ບໍ່ມີຄວາມຊັດເຈນວ່າໃຫ້ເຂົາເຈົ້າຂຽນບິນແນວໃດ ຈົນວ່າໃນກາງປີ 2024 ບໍ ກົມອາກອນນີ້ແມ່ນເພິ່ນໄດ້ມີຂໍ້ຕົກລົງໂຕໜຶ່ງອອກມາ ກັບແຈ້ງການໂຕໜຶ່ງອອກມາວ່າໃຫ້ໄປພິມບິນຈຸລະວິສາຫະກິດຫັ້ນເນາະ. ເພາະຊັ້ນໃນເວລາທີ່ວ່າພວກນ້ອງໄປຊົມໃຊ້ສິນຄ້າ ແລະ ການບໍລິການໂດຍລວມເນາະ ໂດຍສະເພາະກໍແມ່ນນ້ຳມັນນີ້ ອາດຈະໄດ້ໃບເກັບເງິນທີ່ວ່າບໍ່ມີແວັດ ແຕ່ວ່າເຂົ້າໃຈວ່າຢູ່ໃນນ້ຳມັນເຊື້ອໄຟທີ່ເຂົາເຈົ້າຂາຍມີແວັດແລ້ວເດ້ນະ ມີແລ້ວເດີແວັດເດີ. ແຕ່ວ່າໂຕທີ່ວ່າພວກນ້ອງອັບປະໂຫຍດແມ່ນຫຍັງ? ແວັດໂຕນີ້ຈ່າຍໄປແລ້ວມັນຄືກັບໃບເກັບເງິນອັນນ່າ ເຕີມ ນີ້ກໍບັດເຕີມເງິນຫັ້ນນະ ບັດເຕີມເງິນປີ້ລົດເມບໍ ອັນນ່າ ປີ້ໜັງຕ່າງໆ ອີ່ຫຍັງທີ່ວ່າມີ ອມພ ຝັງໃນໃບຫວຍຫັ້ນນະ ມັນລະໄປຕົກຢູ່ຂອດນີ້ ບາດນີ້ ຄັນຕົກຢູ່ຂອດນີ້ ເຮັດໃຫ້ມັນບໍ່ໂຊແວັດ ບາດນີ້ ຄັນບໍ່ໂຊແວັດ ພວກນ້ອງກໍເອົາມາຫັກບໍ່ໄດ້ ບາດນີ້ ກໍຖືວ່າແວັດທີ່ນ້ອງຈ່າຍໄປ ມັນຝັງຢູ່ໃນລາຍຈ່າຍໂຕນັ້ນແລ້ວ ແລ້ວກໍລົງເປັນລາຍຈ່າຍທາງດ້ານອາກອນເລີຍ. ອັນນີ້ແມ່ນໂຕທີ່ມັນແຕກຕ່າງຫັ້ນ. ໂດຍອາຈານ ແບບວ່າເຮົາຢູ່ໃນຂອດການຜະລິດເນາະ ເຮົາກໍມີລົດຮັບໃຊ້ທາງດ້ານການຜະລິດ ແລ້ວກໍມີລົດຮັບໃຊ້ຫ້ອງການເນາະ ເຮົາກໍໄປເຕີມນ້ຳມັນນຳບາງປ້ຳເນາະ ເຮົາກໍວ່າເຕີມກໍເປັນຈຳນວນຫຼາຍຢູ່ ເພາະວ່າມັນມີລົດຫຼາຍຄັນ ບາງເທື່ອກໍເອົາມາ ແລ້ວເຮົາກໍຈະເຕີມນຳບໍລິສັດນຳ ເພື່ອໃຫ້ເຂົາເຈົ້າອອກໃບບິນ ອມພ ແບບໃຫ້ເຮົາຕະຫຼອດແບບນີ້ນະ ແລ້ວເຂົາເຈົ້າໃຫ້ຄຳຕອບມາວ່າ ຄືແມ່ນເຂົາເຈົ້າເປັນ ຈຸນ ມອບອາກອນມອບເໝົາແລ້ວວ່າຊັ້ນ. ຫັ້ນແຫຼະ ຈຸນນັ້ນແຫຼະ ຈຸນນັ້ນແຫຼະ ຈຸນນັ້ນແຫຼະ. ແລ້ວກໍເຮັດໃຫ້ວິສາຫະກິດເຮົາກໍບໍ່ໄດ້ມອບອາກອນເລີຍ. ແມ່ນ ເພາະສະນັ້ນໂຕນີ້ ຖ້າວ່າພວກນ້ອງຕ້ອງການສິດໃນການຫັກສ່ວນເຂົ້ານະ ພວກນ້ອງຕ້ອງໄປຊື້ ເປັນຊື້ຈຳນວນຫຼາຍ ແລ້ວກໍຊື້ຈາກພວກມືກາງຫັ້ນ ພວກມືກາງຫັ້ນ ນຳເຂົ້າມາເພື່ອວ່າເປັນສະຕັອກເລີຍເນາະ ເປັນສະຕັອກນ້ຳມັນເລີຍ ແລ້ວກໍຊື້ຈາກເຂົາເຈົ້າມາ ພວກນີ້ຈະອອກໄປເກັບເງິນອາກອນມູນຄ່າເພີ່ມໃຫ້ພວກນ້ອງໄດ້ ພວກນີ້ນະ. ແຕ່ວ່າພວກປ້ຳມັນກໍຄືອາຈານເວົ້າແຫຼະວ່າມີຄວາມສ່ຽງ ອາດຈະໄດ້ໃບເກັບເງິນຖືກຕ້ອງ ຫຼືອາດຈະບໍ່ໄດ້ໃບເກັບເງິນຖືກຕ້ອງ ກໍແລ້ວແຕ່ ໂຕນີ້ນະ ເຂົ້າໃຈເນາະ. ແຕ່ວ່າວິສາຫະກິດເຂົາເຈົ້າກໍໃຫຍ່ໄດ໋ອາຈານນະ ໃຫຍ່ໃນລາວຢູ່ໄດ໋ລະ. ອັນນີ້ນີ້ນະ ໄລຍະຜ່ານມາ ກໍຄືຖ້າວ່ານ້ອງໄດ້ເຂົ້າມື້ທຳອິດນະ ອາຈານຈະ ອັນນ່າ ເຄີຍເວົ້າວ່າ ໄລຍະຜ່ານມາອີງໃສ່ກົດໝາຍສະບັບເກົ່ານະເນາະ ລະແມ່ນວ່າເຮົາເປີດໄວ້ສອງແງ່ ກໍຄືແງ່ໜຶ່ງຫັ້ນແມ່ນທຸກວິສາຫະກິດຕ້ອງເຂົ້າໃນລະບົບອາກອນມູນຄ່າເພີ່ມໝົດ ຍົກເວັ້ນຈຸນ. ຈຸນນີ້ສາມາດສະໝັກເຂົ້າໄດ້ເນາະ ໂດຍສະໝັກໃຈ ລະເຮັດໃຫ້ເຮົາກຳນົດນະໂຍບາຍແບບນີ້ອອກໄປນະ ມັນເຮັດໃຫ້ເປັນຊ່ອງວ່າງ. ຊ່ອງວ່າງບ່ອນໃດ? ບາງເທື່ອຜູ້ດຳເນີນທຸລະກິດນີ້ນະ ຢູ່ໃນລະບົບອາກອນມູນຄ່າເພີ່ມ ກໍໄປລີ້ຢູ່ຫັ້ນ ບັດນີ້ໄປລີ້ວ່າເປັນຈຸນເນາະ. ບັດນີ້ອາຈານບໍ່ໄດ້ໂທດພວກນ້ອງເດີ ອາຈານບໍ່ໄດ້ໂທດຜູ້ຊົມໃຊ້ເດີ. ບັດນີ້ ອັນນ່າ ໃນເມື່ອເພິ່ນເຫັນບັນຫາຈັ່ງຊັ້ນແລ້ວ ໃນປີ 2025 ນີ້ 24 ນີ້ເນາະ ເພິ່ນມີການປັບປຸງກົດໝາຍຂອງມູນຄ່າເພີ່ມນີ້ ແລ້ວກົດໝາຍສະບັບນີ້ໄດ້ກຳນົດວ່າທຸກວິສາຫະກິດຕ້ອງເຂົ້າໃນລະບົບອາກອນມູນຄ່າເພີ່ມໝົດ. ແຕ່ວ່າກໍຄືອາຈານເວົ້າແຫຼະ ຕອນນີ້ມັນຢູ່ໃນໄລຍະຂ້າມຜ່ານ ເພາະສະນັ້ນພວກນ້ອງຕ້ອງຖ້າຕື່ມໜ້ອຍໜຶ່ງເນາະ ເພື່ອວ່າຄວາມຊັດເຈນນີ້. ຖ້າວ່າກະຊວງການເງິນເພິ່ນມີຄວາມຊັດເຈນແລ້ວ ສະແດງວ່າທຸກວິສາຫະກິດທີ່ສ້າງຕັ້ງຂຶ້ນມານີ້ ຕ້ອງເຂົ້າໃນລະບົບອາກອນມູນຄ່າເພີ່ມໝົດ. ລະເວລານັ້ນລະ ພວກນ້ອງໄປຊື້ເຄື່ອງນີ້ ຖ້າວ່າຊື້ຈາກບ່ອນໃດທີ່ບໍ່ໄດ້ຮັບໃບເກັບເງິນຖືກຕ້ອງນີ້ ນ້ອງສາມາດເອົາໄປຍື່ນຟ້ອງໄດ້ ອັນນີ້ນະ. ແຕ່ວ່າຕອນນີ້ນີ້ຍັງເທື່ອ ຕອນນີ້ນະ ຕອນນີ້ມັນຍັງຢູ່ໃນໄລຍະຂ້າມຜ່ານຢູ່ ໂຕນີ້ນະ. ເຮົາເວົ້າຫຍັງຫຼາຍກໍເວົ້າບໍ່ໄດ້ດຽວນີ້ນະ. ແຕ່ວ່າພວກນ້ອງອາດຈະໄດ້ເອກະສານທີ່ວ່າຄ່ອນຂ້າງຖືກຕ້ອງໂຕໜຶ່ງ ແມ່ນຈຸນ ໃບເກັບເງິນຈຸນຫັ້ນເນາະ. ເຊິ່ງວ່າໃບເກັບເງິນຈຸນນີ້ ຢູ່ໃນໃບເກັບເງິນຈຸນນີ້ ມັນຈະບໍ່ໂຊແວັດໃຫ້ເຫັນເນາະ. ຄັນມັນບໍ່ໂຊແວັດໃຫ້ເຫັນແລ້ວ ສົມມຸດບາງເທື່ອພວກນ້ອງໄປຊື້ ບາງເທື່ອສິນຄ້າດັ່ງກ່າວອາດຈະລວມມີແວັດແລ້ວ ເຮົາກໍບໍ່ຮູ້ສົມມຸດ ແຕ່ວ່າເຮົາກໍຕ້ອງຮັບສະພາບ ກໍຄືເຮົາສາມາດລົງໄດ້ ລົງເປັນແຕ່ລາຍຈ່າຍໄດ້. ເຮົາຊິໄປຖອດແວັດຢູ່ໃນອັນນ່າ 10% ອອກຢູ່ໃນໃບເກັບເງິນຈຸນກໍບໍ່ໄດ້ ເພາະຢູ່ໃນຫຼັກການບອກວ່າ ຈຸນວິສາຫະກິດບໍ່ມີສິດເກັບແວັດ ສົມມຸດ. ກໍຊິປະມານນີ້ແຫຼະ. ອັນເປັນຈັ່ງໃດ? ໂດຍ ໂດຍອາຈານ ຂໍ້ຕໍ່ເມື່ອກີ້ກໍຄືກໍລະນີຊື້ນ້ຳມັນເນາະ. ຖ້າວ່າເຂົາເຈົ້າບໍ່ໄດ້ອອກໃບບິນຈຸນ ແຕ່ເຂົາເຈົ້າອອກໃບບິນແບບຮ້ານຂອງຕົນເອງຫັ້ນນະ ອອກຊື່ຂອງຕົນເອງນະ ແປວ່າເຮົາກໍສາມາດເອົາລົງເປັນລາຍຈ່າຍລວມທັງໝົດເລີຍກໍໄດ້ເນາະ ຖ້າເຮົາບອກເຂົ້າໃນສ່ວນເຂົ້າ. ມັນຕ້ອງໄປເບິ່ງຄືນວ່າ ຕອນໄລຍະທີ່ນ້ອງໄດ້ຮັບໃບເກັບເງິນຈາກເຂົາເຈົ້າຫັ້ນນະ ໄລຍະນັ້ນນະ ກະຊວງການເງິນນັ້ນໄດ້ອອກແຈ້ງການໃຫ້ນຳໃຊ້ໃບເກັບເງິນຈຸນບໍ່? ຖ້າວ່າມີຄຳສັ່ງໃຫ້ອອກໃບເກັບເງິນຈຸນແລ້ວນະ ໃຫ້ນຳໃຊ້ໃບເກັບເງິນຈຸນແລ້ວນະ ແຕ່ເຂົາເຈົ້າບໍ່ໃຊ້ ເຂົາເຈົ້າໄປນຳໃຊ້ໃບເກັບເງິນຂອງເຂົາເຈົ້າເອງນະ ພວກນ້ອງລົງລາຍຈ່າຍບໍ່ໄດ້. ອັນນີ້ນະ ເປັນລາຍຈ່າຍຕ້ອງຫ້າມເລີຍ. ແຕ່ວ່າຖ້າວ່າກໍລະນີທີ່ວ່າເຂົາເຈົ້າມີໂປຣແກຣມຂອງເຂົາເຈົ້າເອງນະເນາະ ໂປຣແກຣມໃບເກັບເງິນຈຸນນະນະ ຖ້າວ່າເຂົາເຈົ້າເອົາໂປຣແກຣມໂຕນັ້ນນະ ມາຂໍຂຶ້ນທະບຽນກັບສ່ວຍສາອາກອນປະຈຳແຂວງກັບນະຄອນຫຼວງນີ້ ຖືວ່າໄດ້. ເພາະວ່າບັນດາປ້ຳມັນຈະຂຶ້ນກັບສ່ວຍສາອາກອນເມືອງ ຫຼືວ່າສ່ວຍສາອາກອນຂັ້ນເມືອງ ຫຼືຂັ້ນແຂວງເດ້ ບໍ່ແມ່ນຂັ້ນກົມເນາະ. ເພາະຊັ້ນບັນດາປ້ຳຕ້ອງການໃຫ້ໃບເກັບເງິນທີ່ວ່າຕົນເອງອອກຫັ້ນນະ ເປັນໃບເກັບເງິນທີ່ຖືກຕ້ອງ ແລ້ວຄູ່ຄ້າ ຫຼືວ່າຜູ້ຮັບການສະໜອງຈາກເຮົານີ້ ສາມາດເອົາໃບເກັບເງິນຂອງເຮົາໄປລົງລາຍຈ່າຍທາງດ້ານສ່ວຍສາອາກອນໄດ້ ໂດຍທີ່ບໍ່ຖືກປັບໃໝພາຍຫຼັງນີ້ ແມ່ນປ້ຳນ້ຳມັນໂຕນັ້ນຈະຕ້ອງໄດ້ໄປຂໍອະນຸຍາດຈາກອາກອນກ່ອນ ວ່າຂ້ອຍມີຮູບແບບໃບເກັບເງິນແບບນີ້ແບບນີ້ ອອກຜ່ານເຄື່ອງແບບນີ້ແບບນີ້ນີ້ ອັນນ່າ ຂ້ອຍຂໍໃຫ້ທາງອາກອນນີ້ຢັ້ງຢືນເປັນໃບເກັບເງິນທີ່ຖືກຕ້ອງເນາະ. ບາດນີ້ຊິແມ່ນອາກອນເມືອງບໍ່ ຫຼືອາກອນແຂວງກໍຕາມເນາະ ຄັນຖ້າອາກອນເມືອງ ອາກອນແຂວງບໍ່ສາມາດຕັດສິນບັນຫາໄດ້ ອາດຈະຂຶ້ນມາຫາກົມອາກອນກໍໄດ້. ກົມອາກອນຈະເອົາໂປຣແກຣມໂຕໃບເກັບເງິນໂຕທີ່ນ້ອງຖາມອາຈານເມື່ອກີ້ນີ້ນະ ເອົາໄປກວດສອບເບິ່ງ ຖ້າວ່າບໍ່ມີຊ່ອງໂຫວ່ ຖືວ່າແມ່ນເຂົາເຈົ້າຈະອອກເປັນໜັງສືຮັບຮອງໃຫ້. ຄັນອອກໜັງສືຮັບຮອງໄປແລ້ວ ເວລາທີ່ວ່າຄູ່ເຂົາເຈົ້າຫັ້ນນະ ອາດຈະແມ່ນພວກນ້ອງໄປຊື້ນ້ຳມັນຕ່າງໆຫັ້ນນະ ລະເອົາບິນໂຕນີ້ໄປລົງລາຍຈ່າຍນີ້ໄດ້. ໄດ້ບາດນີ້ນະ ຈາກທີ່ວ່າບໍ່ໄດ້ ອາຈານ ຊັ້ນ 90% ກໍຖືວ່າເປັນໃບບິນບໍ່ຖືກຕ້ອງໝົດ. ໂອ້ ມັນບໍ່ໄດ້ແບບນັ້ນໝົດເດ. ຈຳເປັນແລ້ວ ກໍຄືອາຈານເວົ້າແລ້ວ ຂ້ອຍມານັ່ງເວົ້າສູ່ພວກເຈົ້າຟັງນີ້ ຂ້ອຍເອົາຫຼັກການມາເວົ້າໃດ໋ ຂ້ອຍບໍ່ໄດ້ເອົາພຶດຕິກຳບາດນີ້ນະ. ບາດນີ້ກັບຄືນສູ່ບັນຫາໂຕເກົ່າເນາະ ພວກນ້ອງຕ້ອງໄປຖາມຄືນວ່າ ໄລຍະຜ່ານມານີ້ ອາກອນໄດ້ໄປກວດກາ ໄປແນະນຳເຂົາເຈົ້າບໍ່? ເຂົາເຈົ້າຮູ້ບໍ່ໂຕນີ້ນະ? ເຫັນບໍ່? ມັນກໍກັບໄປກັບມາ ກໍຕ້ອງສິດ ແລະ ໜ້າທີ່ຂອງສອງຝ່າຍຄືເກົ່າ. ບາດນີ້ກ່ອນທີ່ວ່າໃຫ້ນ້ອງເຂົ້າໃຈວ່າບັນດາປ້ຳນ້ຳມັນນີ້ນະ ມັນບໍ່ແມ່ນປ້ຳລ້າໆເດ້ ມັນເປັນຕົວແທນຈຳໜ່າຍແມ່ນຕິ? ບາງເທື່ອກໍບາງຈາກ ບາງເທື່ອກໍ ປຕທ ຕ່າງໆ ອັນນີ້ເຂົາຈະມີການແຂ່ງຂັນພາຍໃນຢູ່ແລ້ວ ຈຸດໜຶ່ງ. ຈຸດທີສອງນີ້ ບັນດາຜູ້ນຳເຂົ້າຕ່າງໆ ບໍລິສັດໃຫຍ່ນະ ອັນນີ້ມັນຂຶ້ນກັບກົມອາກອນໝົດແລ້ວ. ອັນນີ້ອາຈານເວົ້າແຈ້ງໆສູ່ຟັງຊະວ່າ ຫົວໜ້າບັນຊີຂອງແຕ່ລະຍີ່ຫໍ້ນ້ຳມັນນັ້ນ ມາຫາອາຈານໝົດແລ້ວ ອັນນີ້ນະ ມາປຶກສາອາຈານ ອາຈານກໍເຄີຍແນະນຳໝົດແລ້ວວ່າຕ້ອງເຮັດແບບໃດ ຕ້ອງເຮັດແບບໃດ ຕອນອາຈານຍັງຢູ່ໃນຖັນແຖວນະເນາະ ອາຈານກໍບອກແລ້ວ ອັນນີ້ເຈົ້າຕ້ອງເຮັດແບບນີ້ ອັນນີ້ເຈົ້າຕ້ອງເຮັດ ອັນນີ້ເຈົ້າຕ້ອງເຮັດແບບນີ້ເດີ ແນະນຳໄປແລ້ວ. ແຕ່ວ່າເບື້ອງອາກອນ ກົມອາກອນເຮົານີ້ບໍ່ມີໜ້າທີ່ຊິໄປຕິດຕາມຮອດເມືອງພຸ້ນເນາະ ເພາະວ່າບັນດາປ້ຳຍ່ອຍມັນຂຶ້ນກັບໃຜ ມັນຂຶ້ນກັບເມືອງພຸ້ນ. ເພາະຊັ້ນສ່ວຍສາອາກອນເຮົາມີສາມຂັ້ນເນາະ ຂັ້ນກົມ ຫຼືວ່າຂັ້ນສູນກາງນີ້ ຂັ້ນທ້ອງຖິ່ນ ຂັ້ນໜຶ່ງກໍຄືສ່ວຍສາອາກອນປະຈຳນະຄອນຫຼວງ ຫຼື ແຂວງນີ້ ຂັ້ນທ້ອງຖິ່ນຂັ້ນສອງກໍເປັນສ່ວຍສາອາກອນປະຈຳເມືອງເທດສະບານນະຄອນນີ້ ເຂົາເຈົ້າຈະມີບົດບາດຕ່າງກັນ. ເພາະຊັ້ນເບື້ອງກົມອາກອນເຮົານີ້ຈະບໍ່ມີສິດລົງໄປກວດໝົດ ແຕ່ວ່າໄປເຜີຍແຜ່ໄດ້ ໄປແນະນຳໄດ້ ແຕ່ວ່າຊິລົງໄປກວດກາໂດຍກົງນີ້ ອັນນີ້ຍາກ. ເພາະຊັ້ນບັນດາທີ່ນ້ອງຖາມມານີ້ ມັນກໍເລີຍຕົກໄປເປັນອັນນ່າ ເອີ້ນວ່າຈັ່ງໃດ ຜູ້ຊື້ຖືກໂທດ ຜູ້ຊື້ຖືກໂທດ ຖືກໂທດບໍ່ໄດ້ ຖືກໂທດບ່ອນວ່າເຂົາເຈົ້າບໍ່ໄດ້ລົງໄປລາຍຈ່າຍທາງດ້ານສ່ວຍສາອາກອນບາດນີ້. ເປັນລາຍຈ່າຍບວກກັບ ທັງໆທີ່ວ່າລາຍຈ່າຍໂຕນີ້ກໍມີຕົວຕົນໃດ ແລ້ວກໍທຸລະກິດນ້ຳມັນກໍບໍ່ແມ່ນທຸລະກິດເຖື່ອນໃດເນາະ. ກໍຊິປະມານນີ້ແຫຼະ. ອາຈານຊິຕອບລື່ນນີ້ກໍບໍ່ໄດ້ອີກ ເພາະວ່າຫຍັງ ມັນກຳນົດແບບນັ້ນມາ ຜ່ານມານະ. ອາຈານ ຂໍຖາມແດ່. ຂໍຄຳແນະນຳອາຈານ ຄືກໍລະນີບໍລິສັດປະກັນໄພເນາະອາຈານເນາະ ເຮົາຢາກເຮັດໂປຣເຈັກແບບວ່າເຊີວິດລູກຄ້າແບບຈ່າຍໄວເຄມໄວຫຍັງຊີ້ນະອາຈານ. ອັນເມົາ ຂະໜາດຍັງບໍ່ໄດ້ກິນຢາເທື່ອເດ້. ເອົາ ຈ່າຍໄວເຄມໄວ ມີຫຍັງຕໍ່? ໂດຍ ແລ້ວບາດນີ້ຄືກໍລະນີວ່າ ອັນນ່າ ເຮົາເຮັດໂພລິຊີຂຶ້ນມາວ່າ ຖ້າລູກຄ້າຕຳກັນປຸບ ແລ້ວເຮົາປະເມີນວ່າ ຄູ່ກໍລະນີວ່າເສຍຫາຍ 2 ລ້ານ ແລ້ວເຮົາຈ່າຍເງິນສົດໃຫ້ ຫຼືອາດຈະເປັນໂອນເນາະ ໃຫ້ກັບຄູ່ກໍລະນີ 2 ລ້ານ ຊຶ່ງເຮັດຈັ່ງໃດ 2 ລ້ານນີ້ຊິເປັນລາຍຈ່າຍທີ່ຖືກຕ້ອງອາຈານ? ໃຫ້ພວກນ້ອງເຂົ້າໃຈວ່າເງິນທີ່ພວກນ້ອງປ່ອຍອອກຈາກຄັງໄປນະ ໃນເບື້ອງຕົ້ນນີ້ອາກອນຮັບຮູ້ເປັນເງິນລ່ວງໜ້າໃດ ລາຍຈ່າຍຈ່າຍລ່ວງໜ້າໃດ. ບາດນີ້ພາຍຫຼັງທີ່ພວກນ້ອງຈ່າຍລ່ວງໜ້າອອກໄປແລ້ວປຶບເນາະ ອັນໂຕມັນກັບຄືນມາ ມັນກໍຖືເປັນລາຍຈ່າຍໃດ. ເຊັ່ນວ່າພາຍຫຼັງທີ່ຈ່າຍລ່ວງໜ້າໄປ ສົມມຸດວ່າ 2 ລ້ານເນາະ ເຈົ້າຈະຕ້ອງໄປນຳເອົາເອກະສານຢັ້ງຢືນໃນການລົງລາຍຈ່າຍມາໃນບາດນີ້ ມີຫຍັງແດ່? ເຈົ້າໄປສ້ອມລົດບໍ່? ເຈົ້າໄປເຮັດອີ່ສັງ? ເຈົ້າຕ້ອງເອົາຫຼັກຖານມາ ເຈົ້າຄ່ອຍມາປົດເງິນຈ່າຍລ່ວງໜ້າໂຕນີ້ໃຫ້ລົງເປັນລາຍຈ່າຍປົກກະຕິໄດ້ໃດ. ບໍ່ແມ່ນວ່າເຮົາຊິຈ່າຍ 2 ລ້ານປຶບ ແລ້ວຖືວ່າເປັນເອກະສານຢັ້ງຢືນໃນການລົງລາຍຈ່າຍນີ້ ບໍ່ໄດ້ເນາະ. ໂດຍອາຈານ ຖ້າກໍລະນີທີ່ມັນ ເຮົາຈ່າຍໃຫ້ຄູ່ກໍລະນີໄປແລ້ວ ຄືຈົບເນາະ ຈົບຄະດີ ແຕ່ວ່າຖ້າທາງບໍລິສັດນີ້ນະ ຢາກອັນນ່າ ອັນດີແຄແບບ ມັນຈະເຮັດໄດ້ບໍ່ອາຈານ? ເປັນຄົນດີແຄແວັດເອງ ຄືຈະນຳສົ່ງແວັດເອງ ສ່ວນ 10% ກໍຄືຖືກ 200,000 ຊີ້ນະອາຈານ. ບໍ່ໄດ້ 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 ບໍ່ມີຫຼັກການ ບໍ່ມີຫຼັກການ ບໍ່ມີຫຼັກການເດີ. ໂດຍ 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 ຂອບໃຈອາຈານ. ຫຼັກການຈ່າຍແບບແທນນີ້ ມັນມີແຕ່ກໍລະນີດຽວເທົ່ານັ້ນເນາະ ກໍຄືກໍລະນີທີ່ວ່າເຮົາຊົມໃຊ້ສິນຄ້າ ແລະ ການບໍລິການຈາກຜູ້ມີພູມລຳເນົາຫັ້ນ. ອັນນີ້ບໍລິສັດປະກັນໄພມັນກໍມີພູມລຳເນົາຈົດທະບຽນຢູ່ລາວຄັກແນ່ ອັນນີ້ບໍ່ໄດ້. ໂດຍ ໂດຍ ໂດຍ. ເອົາ ເປັນຈັ່ງໃດ ຜູ້ອື່ນເດ້? ໜ້າຈະໂອເຄເນາະ. ຄັນໜ້າຈະໂອເຄ ເຮົາໄປຂໍ້ 3.2 3.2 ນີ້ຈະຕ່າງຈາກ 3.1 ຢູ່ບ່ອນວ່າ ອັນນີ້ແມ່ນພາຍໃນປະເທດແລ້ວເນາະ. ເມື່ອກີ້ນີ້ 3.1 ເບິ່ງເດີ ອາຈານຈະເປີດຫົວຂໍ້ໃຫ້ເບິ່ງ. 3.1 ນີ້ແມ່ນການນຳເຂົ້າສິນຄ້າຈາກຕ່າງປະເທດເນາະ. ບາດນີ້ເຮົາມາເບິ່ງ 3.2 ບາດນີ້ນະ 3.2 ເປັນກໍລະນີທີ່ເກີດຂຶ້ນຢູ່ພາຍໃນປະເທດ ກໍຄ້າຍໆກັນເນາະ ກໍຄ້າຍໆກັນ ບໍ່ມີຫຍັງແຕກຕ່າງກັນ. ສິນຄ້າກໍຄືກັນ ສິນຄ້າກໍມີສາມໂຕຄືກັນ ສິນຄ້າຖືກຍົກເວັ້ນອາກອນມູນຄ່າເພີ່ມແດ່ ສິນຄ້າຖືກເສຍອາກອນມູນຄ່າເພີ່ມສະເພາະ ສິນຄ້າຖືກເສຍທັງອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້ ກໍຄືກັນເນາະ ກໍຄືກັນ. ແລ້ວເຮົາມາເບິ່ງຢູ່ວ່າ ອັນນ່າ ແຕ່ລະກໍລະນີມັນຄືມີຄືຈັ່ງໃດເນາະ. ກໍລະນີທີໜຶ່ງ ສົມມຸດວ່າໂຮງງານ ກ ນີ້ ຜະລິດ ແລະ ຈຳໜ່າຍຝຸ່ນເນາະ ຂາຍຝຸ່ນ ສົມມຸດ ຂາຍປຸຍ 10 ເປົາ ຈຳນວນ 10 ເປົາ ມູນຄ່າ 1 ລ້ານ ກໍສະແດງວ່າເປົາລະແສນເນາະ ສົມມຸດເນາະ. ນີ້ເດ້ ກໍເຂດບິນອອກກໍບໍ່ມີຫຍັງ. ອັນນີ້ແມ່ນເກັບເງິນຂອງມູນຄ່າເພີ່ມເດີ ອາຈານຫຍໍ້ລົງໃຫ້ເບິ່ງຊື່ໆເດີ. ປຸຍຈຳນວນ 10 ລາຄາຕໍ່ໜ່ວຍ 100,000 ລວມ 1 ລ້ານ ບາດນີ້ບວກກັນລົງມາກະ 1 ລ້ານ ອມພ 10% ກໍຍົກເວັ້ນ ເຫັນບໍ່? ກະຖືວ່າ 1 ລ້ານເທົ່າເກົ່າ. ອັນນີ້ກໍລະນີຂາຍຜະລິດຕະພັນ ຫຼືວ່າຂາຍສິນຄ້າເນາະ ອັນນີ້ນະ. ບາດນີ້ກໍລະນີທີສອງແມ່ນກໍລະນີບໍລິການ ບາດນີ້ເນາະ ມັນມີສິນຄ້າ ມີທັງສິນຄ້າກັບມີທັງບໍລິການເດ້. ບາດນີ້ໂຮງຮຽນວິຊາຊີບເນາະ ວ່າເປີດສອນພາກວິຊາຊ່າງຕັດຜົມເນາະ ໃຫ້ທ້າວ ຂ ໜຶ່ງຄອດ ຄອດໜຶ່ງ 1 ລ້ານກີບ ກໍຄືກັນ. ຄອດວິຊາຊີບຊ່າງຕັດຜົມ ໜຶ່ງຄອດ ມູນຄ່າ 1 ລ້ານກີບ ກະລວມກັນ 1 ລ້ານເນາະ ລວມທັງໝົດກັນ 1 ລ້ານ ອອກ 10% ບໍ່ມີກະຍົກເວັ້ນ ກະ 1 ລ້ານເທົ່າເກົ່າເນາະ ກະບໍ່ມີຫຍັງ. ບາດນີ້ເຮົາມາເບິ່ງ ອັນນ່າ ກໍລະນີທີສອງ ກໍລະນີທີ່ວ່າສະໜອງສິນຄ້າຢູ່ພາຍໃນປະເທດທີ່ຖືກເສຍອາກອນມູນຄ່າເພີ່ມເນາະ. ອາຈານຂໍໃສ່ຢູ່ນີ້ ແລະ ບໍລິການຊະ. ທີ່ຢູ່ພາຍໃນປະເທດທີ່ຖືກເສຍອາກອນມູນຄ່າເພີ່ມ. ສົມມຸດວ່າບໍລິສັດ ຕ ນີ້ເນາະ ໄດ້ຂາຍຕຽງນອນເນາະ 10 ໜ່ວຍ ມູນຄ່າ 2 ລ້ານ ໃຫ້ແກ່ໂຮງແຮມ ຍ ເນາະ ສົມມຸດວ່າຢູ່ແຂວງວຽງຈັນຊະ ລະ ອັນນ່າ ບໍລິສັດ ຕ ນີ້ບອກວ່າຕຽງນອນ 10 ໜ່ວຍ 2 ລ້ານລະ ຂ້ອຍຈະຄິດໄລ່ຄ່າບໍລິການຂົນສົ່ງອີກ 5 ແສນ. ລະເວລານີ້ ຕ ນີ້ຕ້ອງອອກໄປເກັບເງິນ ອມພ ນີ້ໃຫ້ແກ່ໂຮງແຮມ ຍ ນີ້ ອັນນັ້ນແບບນີ້ເນາະ ລະແມ່ນວ່າລາຍຮັບຈາກການຂາຍນີ້ແມ່ນ 2 ລ້ານ ເອີຍ ອັນນີ້ 2 ລ້ານ 5 ເດີ ຂໍໂທດ ບໍ່ແມ່ນ 2 ລ້ານເນາະ 2 ລ້ານ 5 ບວກ 5 ແສນເປັນ 3 ລ້ານເນາະ. ບັດນີ້ຄ່າຕຽງນອນນີ້ໜ່ວຍໜຶ່ງ 250,000 10 ໜ່ວຍກໍ 2 ລ້ານ 5 ຄ່າຂົນສົ່ງເນາະ ຕຽງນອນນີ້ເປັນສິນຄ້າແລ້ວ ຄ່າຂົນສົ່ງເປັນການບໍລິການເນາະ ການບໍລິການໜຶ່ງຄັ້ງ 5 ແສນ ກໍສະແດງວ່າ ຕ ຕ້ອງອອກໄປເກັບເງິນໃຫ້ແກ່ ຍ ນີ້ແມ່ນ ໜຶ່ງ ຄ່າສິນຄ້າ 2 ລ້ານ 5 ບວກຄ່າຂົນສົ່ງ 5 ແສນ ເປັນ 3 ລ້ານ ແລ້ວກໍຄິດໄລ່ຂອງມູນຄ່າເພີ່ມ 10 ເປີເຊັນ 3 ແສນ ລວມທັງໝົດເປັນ 3 ແສນ 3 ເນາະ. ອັນນີ້ນະ ໃຫ້ເຂົ້າໃຈຕາມນີ້ ອອກໄປເກັບເງິນແບບນີ້ ແລ້ວບັດນີ້ ໂຕຕໍ່ມານີ້ ອາຈານຢາກພາພວກນ້ອງໄປເບິ່ງການສະໜອງສິນຄ້າ ແລະ ການບໍລິການເນາະ ການບໍລິການຢູ່ພາຍໃນປະເທດ ທີ່ທັງຖືກທັງຍົກເວັ້ນ ແລະ ຖືກທັງເສຍອາກອນມູນຄ່າເພີ່ມເນາະ. ສົມມຸດວ່າບໍລິສັດ ກ ເນາະ ຫຼືວ່າໂຮງພິມຫັ້ນແຫຼະເນາະ ໄດ້ຂາຍປຶ້ມແບບຮຽນ 10 ແກັດເນາະ ມູນຄ່າ 20 ລ້ານກີບ ໃຫ້ແກ່ພະແນກສຶກສາແຂວງເນາະ ໂດຍທີ່ວ່າ ອັນນ່າ ບໍລິສັດ ກ ນີ້ຈະຕ້ອງຄິດໄລ່ຄ່າຂົນສົ່ງຈາກ ອັນນ່າ ພະແນກສຶກສາແຂວງວຽງຈັນນີ້ນະ ແຂວງຫົວພັນຕື່ມອີກນີ້ 5 ແສນກີບນີ້ ເວລາອອກໄປເກັບເງິນໂຕນີ້ອອກເປັນສອງສະບັບເດີ ອອກເປັນສອງສະບັບ. ອອກເປັນສອງສະບັບ ກໍຄືສະບັບໜຶ່ງແມ່ນຕ້ອງອອກເປັນຍົກເວັ້ນ ສະບັບໜຶ່ງຕ້ອງອອກເປັນການຖືກເສຍເນາະ. ສະບັບທີ່ອອກຖືກຍົກເວັ້ນນີ້ແມ່ນ ໃຫ້ເອົາ ອັນນ່າ ປຶ້ມຕຳລາຮຽນຫັ້ນນະເນາະ ຈຳນວນ 10 ແກັດ ແກັດໜຶ່ງ 2 ລ້ານ ລວມທັງໝົດ 20 ລ້ານ ລວມກໍ 20 ລ້ານ ແລ້ວກໍແວັດບໍ່ມີ ແວັດຍົກເວັ້ນເດ້ ລວມທັງໝົດກໍ 20 ລ້ານ ແລ້ວໃບເກັບເງິນອີກໃບໜຶ່ງອອກນີ້ນະ ແມ່ນອອກໃນນາມຄ່າບໍລິການທີ່ຖືກເສຍ ບັດນີ້ນະ ຕ້ອງອອກສອງໃບເດີ. ຄືຄ່າຂົນສົ່ງນີ້ນະ ຈຳນວນໜຶ່ງຖ້ຽວເນາະ ໜຶ່ງຄັ້ງ ລາຄາ ອັນກໍ 5 ແສນ ບັດນີ້ລວມທັງໝົດກໍ 5 ແສນ ຕ້ອງບວກແວັດຕື່ມອີກ 10 ເປີເຊັນ 50 ພັນ ກໍເປັນ 5 ແສນ 5 ເນາະ. ສຳລັບໂຕຂົນສົ່ງໂຕນີ້ນະ ອາຈານຢາກຂໍເພີ່ມເຕີມໜ້ອຍໜຶ່ງ ກໍຄື ມັນອາດຈະບໍ່ແມ່ນແວັດຢອງສະເໝີໄປເດີ ບາງເທື່ອນະ ອັນນ່າ ມີຫຍັງ ບາງເທື່ອພະແນກສຶກສາແຂວງຫົວພັນອາດຈະບອກວ່າ ຂ້ອຍໃຫ້ເຈົ້າຂົນສົ່ງປຶ້ມໃຫ້ຂ້ອຍພ້ອມມູນຄ່າ 5 ແສນ ລະ 5 ແສນໂຕນີ້ໃຫ້ເຈົ້າລວມແວັດ ລະແມ່ນເອົາມາຄູນ 100 ຫານ 110 ມາແຍກແວັດເອົາເນາະ. ອັນນີ້ແມ່ນກໍລະນີອາຈານຍົກຕົວຢ່າງໃຫ້ ແມ່ນກໍລະນີທີ່ວ່າ ອັນນ່າ ບໍ່ໄດ້ລວມແວັດເນາະ ສະແດງວ່າແວັດຈ່າຍ ແຍກຈ່າຍຕ່າງຫາກໂຕນີ້ນະ. ມັນແລ້ວແຕ່ດອກ ມັນແລ້ວແຕ່ວ່າເຮົາຈະສ້າງ ເອີ້ນວ່າເຮົາຈະສ້າງ ອັນນ່າ ຂໍ້ມູນຂຶ້ນມາດອກວ່າເປັນແບບໃດຫັ້ນນະເນາະ. ແລ້ວບັດນີ້ເຮົາມາເບິ່ງການສະໜອງການບໍລິການທີ່ເກີດຂຶ້ນຢູ່ພາຍໃນປະເທດເນາະ ທີ່ຖືກເສຍອາກອນມູນຄ່າເພີ່ມນີ້. ອີກຕົວໜຶ່ງອາຈານຢາກຢ້ຳໃຫ້ພວກນ້ອງຮູ້ເລີຍ ແມ່ນອາກອນມູນຄ່າເພີ່ມຄິດໄລ່ຈາກການສະໜອງສິນຄ້າ ແລະ ການບໍລິການເດີ. ຄິດໄລ່ຈາກການສະໜອງສິນຄ້າ ແລະ ການບໍລິການໃນຈຸດນີ້ນີ້ ມັນຈະມີຢູ່ສອງກໍລະນີ ກໍຄື ຖ້າສິນຄ້າ ລະແມ່ນວ່າພາຍຫຼັງມີການປ່ຽນມື ມີການໂອນສິດນຳໃຊ້ ມີການໂອນຄວາມສ່ຽງ ລະເຮົາຖືວ່າເປັນການຂາຍໂລດ ທາງເບື້ອງອາກອນເຂົ້າໃຈເດີ ບໍ່ແມ່ນເຂົ້າໃຈແລະກຳນົດ. ບາດນີ້ການບໍລິການກໍຄືກັນ ການບໍລິການນີ້ເຮົາຈະຖືເອົາມື້ທີ່ສຳເລັດການສະໜອງການບໍລິການນັ້ນເປັນມື້ອອກໄປເກັບເງິນເນາະ. ເພາະສະນັ້ນໃນເວລາທີ່ວ່າພວກນ້ອງເຮັດກິດຈະການທຸລະກຳກ່ຽວກັບໂຮງແຮມຕ່າງໆ ແມ່ນຫຍັງຫັ້ນເນາະ ບາງເທື່ອພວກນ້ອງອາດຈະໄດ້ແຂກເກົາຫຼີບໍ ແຂກອັງກິດ ແຂກຫຍັງກໍຕາມເນາະ ໂອນເງິນມາ ມາຈອງຫ້ອງກ່ອນ ອັນນ່າ ແຕ່ເດືອນ 3 ເດືອນ 4 ຂອງປີນີ້ ແຕ່ວ່າເຂົາເຈົ້າຈະມາຊົມໃຊ້ການບໍລິການຕົວຈິງນີ້ແມ່ນ ສົມມຸດວ່າແມ່ນເດືອນນີ້ ສົມມຸດຊະເນາະ. ແລ້ວໃນເວລາທີ່ວ່າພວກນ້ອງຮັບເງິນຈາກເຂົາເຈົ້ານີ້ ອັນນີ້ບໍ່ຖືວ່າເປັນລາຍຮັບເດີ ຖືວ່າເປັນການຮັບເງິນລ່ວງໜ້າ. ຜູ້ຈ່າຍກໍຖືວ່າເປັນການຈ່າຍເງິນລ່ວງໜ້າ, ຜູ້ຮັບກໍຖືເປັນການຮັບເງິນລ່ວງໜ້າ. ຍ້ອນຫຍັງ? ຍ້ອນການບໍລິການບໍ່ໄດ້ເກີດຂຶ້ນເທື່ອ. ຈື່ບໍ່ອາຈານເວົ້ານະ? ການບໍລິການນີ້ຕ້ອງແມ່ນສຳເລັດການບໍລິການພຸ້ນ ຄ່ອຍອອກໄປເກັບເງິນໃຫ້ເຂົາເຈົ້າ. ສິນຄ້ານີ້ແມ່ນຂາຍປັບ ແລ້ວແມ່ນອອກໄປເກັບເງິນໂລດເດີ. ເພາະຊັ້ນໃນເວລາພະນັກງານອາກອນເຮົາລົງໄປຄິດໄລ່ເອົາເງິນລ່ວງໜ້າຂອງເຮົາມາເປັນລາຍຮັບນີ້ ເຮົາປະຕິເສດໄດ້ເນາະ. ຍ້ອນຫຍັງ? ຍ້ອນວ່າເຮົາບໍ່ທັນມີການສະໜອງການບໍລິການເທື່ອ. ການສະໜອງການບໍລິການຈະເກີດຂຶ້ນກໍລະນີໃດ? ເຂົາເຈົ້າມາແຕ່ອັງກິດ ມາແຕ່ເກົາຫຼີ ມານອນຢູ່ໂຮງແຮມເຮົາເນາະ. ເພາະວ່າການຈ່າຍເງິນລ່ວງໜ້ານີ້ບໍ່ຖືເປັນລາຍຮັບ ຍ້ອນຫຍັງ? ການບໍລິການບໍ່ໄດ້ເກີດຂຶ້ນ. ແລ້ວອີກຈຸດໜຶ່ງ ບາງເທື່ອຂ້ອຍຈອງ 3 ມື້ ຂ້ອຍມາເບິ່ງຕົວຈິງ ໂອ້ ແຫຼ່ງທ່ອງທ່ຽວຢູ່ເມືອງຫຼວງຫຼາຍ ຂ້ອຍຢູ່ 10 ມື້ກ່ອນ ເຫັນບໍ່? ເພາະຊັ້ນການຈ່າຍເງິນມັດຈຳລ່ວງໜ້າ 3 ມື້ນີ້ ບັດເວລາຈ່າຍຕົວຈິງຕື່ມອີກ ຕ້ອງຈ່າຍອີກ 7 ມື້ ເປັນ 10 ມື້ ແມ່ນບໍ່? ຫຼືວ່າເວລາເຂົ້າມາ ມານອນມື້ຄືນທຳອິດ ໂອ້ ເຈີອາຖັນລະ ສົມມຸດວ່າມີຜີຫຼອກຊະ ໂອ້ ຂ້ອຍເຊົາ ຂ້ອຍນອນຄືນດຽວກໍຈົບແລ້ວບາດນີ້. ເພາະຊັ້ນ ບໍລິສັດກໍສາມາດ ໂຮງແຮມກໍສາມາດຈົດເອົາແຕ່ລາຍຮັບຈາກການຮັບເງິນລ່ວງໜ້າແຕ່ມື້ດຽວ ອີກ 2 ມື້ກໍສົ່ງເງິນຄືນໃຫ້ແກ່ເຂົາເຈົ້າ. ເພາະຫຍັງ? ເຂົາເຈົ້າບໍ່ຢູ່ຕໍ່ເດ້ ເຫັນບໍ່? ບາດນີ້ ສົມມຸດວ່ານອນ 3 ຄືນເນາະ ນອນ 3 ຄືນ ຄືນລະ 100 ຊະ. ອັນນີ້ອາຈານແຕ່ງຕົວຢ່າງໂຕນີ້ ສະໄໝເງິນດອນ 10,000 ກີບພຸ້ນເນາະ. ກະຢ່າມັນ ເຮົາຮູ້ຈັກຫຼັກການແລ້ວກະຢ່າເນາະ. ສົມມຸດວ່າ 100 ດອນ ອັດຕາແລກປ່ຽນ 10,000 ກີບຊະ ກະລ້ານໜຶ່ງເນາະ. ບາດນີ້ ຟ້າວ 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 ໂອ້ ກໍລະນີບໍ່ລວມ ອມພ ເດີ ລືມໄປ ເຫັນບໍ່? ອ່ານໂຈດບໍ່ໝົດລະ ອະທິບາຍຢາກມົ້ວເດ້ນີ້ເນາະ. ກໍລະນີບໍ່ລວມອາກອນມູນຄ່າເພີ່ມເນາະ ລະແມ່ນວ່າແຂກນອນພັກຄືນໜຶ່ງ ລະແມ່ນ 1 ລ້ານກີບ 3 ມື້ກໍແມ່ນ 3 ລ້ານ 3 ລ້ານ ລະແມ່ນເຮົາຕ້ອງຄິດໄລ່ອາກອນມູນຄ່າເພີ່ມຕື່ມອີກ 10% ກໍຄື 300,000. ໃນເວລາເຂົາເຈົ້າເຊັກເອົາອອກປຶບ ເຮົາຕ້ອງອອກໃບເກັບເງິນດ້ວຍຄວາມເປັນເຈົ້າການເດີ. ບໍ່ແມ່ນແຂກຖາມເອົາໃບເກັບເງິນ ເຮົາຄ່ອຍໃຫ້ ບໍ່ໄດ້ໃດ໋ ຕ້ອງອອກດ້ວຍຄວາມເປັນເຈົ້າການໂລດ. ແຂກຊິອອກປຶບນີ້ ຕຽມໃບເກັບເງິນໃຫ້ເຂົາເຈົ້າໂລດ. ເວລາເຂົາເຈົ້າສົ່ງກະແຈປຶບ ຕ້ອງອອກ ເອົາໃບເກັບເງິນອາກອນມູນຄ່າເພີ່ມ ຕາມຈຳນວນທີ່ວ່າເຂົາເຈົ້າເຂົ້າພັກຫັ້ນແຫຼະ ຕາມຂໍ້ມູນທີ່ວ່າເຂົາເຈົ້າເຂົ້າພັກ ແລ້ວກໍຕາມລາຄາທີ່ຕົກລົງກັນແຫຼະເນາະ. ຢູ່ໃນໂຕນີ້ອາຈານຕັ້ງສົມມຸດໄວ້ນີ້ແມ່ນ 3 ຄືນນີ້ 3 ລ້ານເນາະ ສະແດງວ່າເກັບແວັດອີກ 10% ນີ້ 300,000 ເປັນ 330,000 ເດີ 330,000 ຕ້ອງອອກໄປເກັບເງິນໃຫ້ເຂົາເຈົ້າໂລດ. ຢ່າສູ່ໄປເວົ້າເດ້ວ່າ ໂອ້ຍ ຈັກແຫຼະ ເຂົາເຈົ້າບໍ່ຖາມວ່າໃບເກັບເງິນ ພວກນ້ອງກໍເລີຍບໍ່ອອກໃຫ້. ອັນນີ້ຄັນໄປຖືກນັກສືບຂອງອາກອນເບາະ ຕາຍໃດ໋. ເວລານັ້ນເຂົາເຈົ້າລົງມາເອົາເລື່ອງເດີ. ບາງເທື່ອຊິຖືກປິດຊົ່ວຄາວ ຖືກປິດຖາວອນ ແລ້ວແຕ່ເດ້ ອັນນີ້ນະເດີ. ບັດນີ້ອາຈານຍົກຕົວຢ່າງວ່າຕາມຂໍ້ມູນຂ້າງເທິງເນາະ. ສົມມຸດຕາມຂໍ້ມູນຂ້າງເທິງ ເອົາລົງມາຊະ ມັນຊິສັບສົນ. ອາຈານ ນ້ອງຢ້ານລືມ ພໍດີຕໍ່ກັບອາຈານເມື່ອກີ້ວ່າອອກໃບເກັບເງິນໃຫ້ກັບລູກຄ້າຫັ້ນນະ ຢູ່ຕາມລະບຽບຂອງອາກອນເນາະ. ຖ້າອອກເງິນໃນເດືອນນີ້ ສົມມຸດວ່າເດືອນນີ້ແມ່ນເດືອນ 10 ກາຍເດືອນ 10 ໄປ ລູກຄ້າຍັງບໍ່ຈ່າຍເງິນເທື່ອ ແປວ່າເຮົາຕ້ອງມີຄວາມຮັບຜິດຊອບ ຕ້ອງໄດ້ຈ່າຍອາກອນໄດ໋ເນາະ. ແລ້ວນ້ອງກໍເລີຍຖາມເພິ່ນວ່າ ເອົາ ຖ້າເຮັດແບບນີ້ນີ້ ເຮົາກໍບໍ່ອອກໃບບິນເກັບເງິນເທື່ອ ແຕ່ເຮົາອອກໃບບິນແບບບໍລິສັດເຮົາສ່ວນຕົວກ່ອນໄດ້ບໍ່ ວ່າອອກໃບເກັບເງິນກັບລູກຄ້າ ກໍລະນີລູກຄ້າຈ່າຍແລ້ວ ເຮົາຈຶ່ງອອກໃບເກັບເງິນຂອງອາກອນໄດ້ບໍ່? ຄວາມໝາຍວ່າດຽວນີ້ນີ້ແມ່ນລູກຄ້າບໍ່ທັນຈ່າຍເງິນລ່ວງໜ້າ ແຕ່ລູກຄ້າມານອນແລ້ວຕິດໜີ້ຊັ້ນຫວາ? ໂດຍ ຈະແມ່ນກໍລະນີ ບໍ່ໄດ້ແລ້ວ ບໍ່ໄດ້ແລ້ວ ເຈົ້າຕ້ອງອອກໄປເກັບເງິນແລ້ວ ການສະໜອງການບໍລິການສິ້ນສຸດແລ້ວເດ້. ອາກອນມູນຄ່າເພີ່ມຄິດໄລ່ຈາກບັນຊີຄຸ້ມຄອງເດີ ບັນຊີຄຸ້ມຄອງແມ່ນບັນຊີ 7. 7 ໂຕນີ້ຄູ່ຂອງມັນແມ່ນຫຍັງ? ຖ້າລູກຄ້າຈ່າຍເປັນເງິນສົດກໍແມ່ນເຂົ້າບັນຊີ 5711 ອາຈານຈື່ແຕ່ບັນຊີເກົ່າເດີ. ຄັນເຂົ້າບັນຊີເງິນຝາກກໍແມ່ນ 551 552 ກໍເປັນເງິນຕາສົມມຸດເນາະ. ຖ້າລູກຄ້າຕິດໜີ້ກໍແມ່ນ 4231 ຄູ່ມັນ. ເຈົ້າບໍ່ມີສິດປະຕິເສດໄດ້ວ່າ ໂອ້ ລູກຄ້າບໍ່ຈ່າຍເງິນຂ້ອຍເທື່ອ ຂ້ອຍກໍເລີຍບໍ່ໄດ້ອອກບິນເທື່ອ ບໍ່ໄດ້ໃດ໋. ໂດຍຫຼັກການ ຈື່ບໍ່ ອາຈານບອກວ່າ ອາກອນມູນຄ່າເພີ່ມຄິດໄລ່ຈາກການສະໜອງສິນຄ້າ ແລະ ການບໍລິການ. ສິນຄ້ານີ້ຫຼາຍກໍລະນີໃດ ປ່ຽນມື ປ່ຽນມື ໂອນຄວາມສ່ຽງ ໂອນກຳມະສິດເນາະ ເຮົາເອີ້ນວ່າການຂາຍແລ້ວນີ້ນະ. ການບໍລິການເດ້ ໃນເວລາສິ້ນສຸດການສະໜອງການບໍລິການ ສົມມຸດວ່າເຂົາເຈົ້າມານອນ 3 ຄືນ ເຂົາເຈົ້ານອນຄົບ 3 ຄືນແລ້ວເຂົາເຈົ້າອອກປຶບນີ້ ຄົບແລ້ວໃດ. ເພາະຊັ້ນໜ້າທີ່ຂອງພວກນ້ອງແມ່ນຫຍັງ? ຕ້ອງອອກໄປເກັບເງິນອາກອນມູນຄ່າເພີ່ມ ເກັບຄິດໄລ່ແວັດພ້ອມ ພຽງແຕ່ເຂົາເຈົ້າຕິດໜີ້ຊື່ໆ. ຈື່ບໍ່ ອາຈານເວົ້າວ່າບັນຊີຄິດລາຍຈ່າຍ ບັນຊີຄຸ້ມຄອງຫັ້ນນະ ບັນຊີ 7 ເຈົ້າເກີດແລ້ວເດ້ຕອນນີ້ໃດ ແຕ່ວ່າຄູ່ຂອງບັນຊີລາຍຮັບຂອງເຈົ້າແມ່ນຫຍັງ? ລູກຄ້າຕິດໜີ້. ໂດຍອາຈານ ຖ້າເປັນການບໍລິການເດລະ ກໍໃນການບໍລິການປະຈຳປີເນາະ ກໍຄືວ່າ ນີ້ແຫຼະ ການບໍລິການເລີຍນີ້ແຫຼະ ການບໍລິການເລີຍນີ້ນະ. ຍັງບໍ່ເກີດຂຶ້ນເທື່ອ ຄວາມໝາຍຫັ້ນນະ ແຕ່ຢູ່ໃນສັນຍາວ່າ ຕ້ອງມັດຈຳໄວ້ປະມານ 70 ບັດພາຍຫຼັງບໍລິການສຳເລັດແລ້ວຈຶ່ງຈ່າຍອີກຕື່ມ 30 ໄດ້ບໍ່? ແຕ່ເຮົາບໍ່ອອກໃບບິນໃຫ້ລູກຄ້າເທື່ອໄດ້ບໍ່? ໄດ້. ອັນນີ້ເອົາ ກໍຄືອາຈານເວົ້າວ່າຈ່າຍເງິນລ່ວງໜ້າເດ້ ຮັບເງິນລ່ວງໜ້າເດ້ ເຮົາກໍບໍ່ທັນອອກໄປເກັບເງິນອາກອນມູນຄ່າເພີ່ມໃຫ້ແກ່ລູກຄ້າເທື່ອ ເພາະຫຍັງ? ການສະໜອງບໍ່ໄດ້ເກີດຂຶ້ນເທື່ອເດ້. ການຮັບເງິນລ່ວງໜ້າບໍ່ຖືເປັນລາຍຮັບ ຄວາມໝາຍນະ. ໂດຍ ຂອບໃຈອາຈານ. ເນາະ ບາງກີ້ນີ້ແມ່ນບໍ່ລວມແວັດເນາະ ກໍລະນີບໍ່ລວມແວັດ ນີ້ ສີເຫຼືອງນີ້ເດີ ບໍ່ລວມແວັດ. ບາດນີ້ເຮົາມາເບິ່ງກໍລະນີລວມແວັດບາດນີ້ນະເນາະ. ສົມມຸດວ່າຕົວຢ່າງຂ້າງເທິງຄືເກົ່າໝົດຊະເນາະ ແຕ່ວ່າຢູ່ໃນຂ້າງເທິງຫັ້ນ ເພິ່ນບອກວ່າ ທັງສອງຝ່າຍບອກວ່າ ທາງໂຮງແຮມບອກວ່າ ແວັດອິນຄລູດເດີ ສົມມຸດແວັດອິນຄລູດ ສະແດງວ່າແວັດຝັງໃນ ລະແມ່ນວ່າໃນເວລາທີ່ວ່າຄົບ 3 ມື້ກໍຄືກັນ ກໍເອົາອັນນ່າ 100 ໂດລານີ້ຄູນໃຫ້ 10 ພັນ ອອກຢູ່ລ້ານໜຶ່ງ ແລ້ວກໍມາຄູນ 100 ຫານໃຫ້ 110 ເນາະ. ອັນນີ້ພາສາໄທມັນເອີ້ນວ່າຖອດແວັດ ຖອດແວັດອອກຈາກກັນນະເນາະ ຖອດແວັດ ພາຍຫຼັງຖອດອອກມາປຶບ ເຮົາຈະເຫັນວ່າ ລາຍຮັບ ຫຼືວ່າພື້ນຖານຄິດໄລ່ທີ່ວ່າບໍ່ມີອາກອນມູນຄ່າເພີ່ມນີ້ 909,091 ກີບເນາະ. ບາດນີ້ເຮົາກໍເອົາລາຍຮັບທີ່ວ່າບໍ່ລວມອາກອນມູນຄ່າເພີ່ມ ພາຍຫຼັງທີ່ເຮົາຖອດແວັດແລ້ວເນາະ ໂຕນີ້ເນາະ ເຮົາມາຄູນ 3 ມື້ ເພາະໂຈດບອກວ່ານອນ 3 ມື້ເດ້ ຈະອອກເທົ່າກັບ 2,227,273 ກີບ. ອັດຕາອາກອນມູນຄ່າເພີ່ມເທົ່າໃດ? 10 ເປີເຊັນ. ເຮົາກໍເອົາ 2,227,273 ກີບມາຄູນ 10 ເປີເຊັນ ອອກເທົ່າໃດ? ອອກ 272,227 ກີບ. ເຮົາມາອອກໄປເກັບເງິນໃຫ້ແກ່ລູກຄ້າກໍຄືເກົ່າ ຄ່າຫ້ອງພັກ 3 ມື້ເດີ ລາຄາຕໍ່ຫົວໜ່ວຍ ເຮົາຖອດແວັດອອກມາເດ້ ຈາກລ້ານໜຶ່ງ ຕົວຢ່າງຕົວເທິງໆຫັ້ນ ເຫຼືອແຕ່ 909,000 ບາດນີ້ ລວມ 3 ມື້ເທົ່າໃດ? 2 ລ້ານ 7 ລວມທັງໝົດ 3 ມື້ກໍ 2 ລ້ານ 7 ເພາະມັນມີລາຍການດຽວເດ້ ບໍ່ມີລີດຄອກລີດເຄື່ອງ ບໍ່ມີອັນນ່າ ກິນນ້ຳກິນໃນເດ້ ສົມມຸດວ່າມີແຕ່ນອນຢ່າງດຽວ ສົມມຸດ ແວັດກໍເທົ່າໃດ? 2,772,727 ກີບ ລວມທຸກມັນກໍ 3 ລ້ານ ເຫັນບໍ່? ມັນຊິຄືໂຈດຕົວເທິງ ຕົວເທິງບໍ່ເດ້ ຕົວເທິງກໍ 3 ລ້ານນີ້ເດ້. ພຽງແຕ່ໂຈດທາງເທິງອາຈານໃຫ້ວ່າບໍ່ລວມແວັດ ສະແດງວ່າຄັນບໍ່ລວມແວັດ ຕ້ອງຢອງແວັດເຂົ້າໄປ. ແຕ່ວ່າກໍລະນີນີ້ໂຮງແຮມຊັດເຈນວ່າ 100 ໂດລານີ້ລວມແວັດເດີ ແມ່ນຄິດໄລ່ແບບນີ້ ແລ້ວເອົາໃບເກັບເງິນໃຫ້ແກ່ລູກຄ້າແບບນີ້ ເນາະ. ແລ້ວບັນດາໂຮງແຮມຢູ່ເມືອງຫຼວງນີ້ຈະມີຄວາມສ່ຽງອັນໜຶ່ງ ກໍຄືໄດ້ຮັບເງິນເປັນເງິນຕາເນາະ ໄດ້ຮັບເປັນເງິນຕາ. ໂດຍຫຼັກການແລ້ວແມ່ນກົມບັນຊີກຳນົດໄວ້ວ່າໃຫ້ຄິດໄລ່ເປັນສະກຸນເງິນກີບເນາະ ແລ້ວແມ່ນວ່າພວກນ້ອງມີໜ້າທີ່ໄປແລກປ່ຽນ ເອົາອັດຕາແລກປ່ຽນໃນມື້ສິ້ນສຸດການສະໜອງການບໍລິການນັ້ນນະ ເປັນບົດອີງໃນການຄິດໄລ່ເນາະ. ບໍ່ໃຫ້ເອົາເງິນອັດຕາແລກປ່ຽນໃນມື້ໂອນເງິນມັດຈຳ ຫຼືວ່າເຊັກອິນຄິດໄລ່ເດີ. ເພາະວ່າຫຍັງ ການບໍລິການບໍ່ໄດ້ເກີດຂຶ້ນເທື່ອ. ສົມມຸດວ່າມື້ມັດຈຳເນາະ 100 ໂດລາອາດຈະແມ່ນເທົ່າກັບ 100 ໂດລາອາດຈະເທົ່າກັບອັນນ່າ 20,000 ສົມມຸດເນາະ. ບາດນີ້ມື້ທີ່ວ່າເຂົາເຈົ້າເຊັກເອົາອອກໄປ 22,000 ເພາະຊັ້ນຕ້ອງເອົາເຣດມື້ເຊັກເອົາອອກໄປຫັ້ນນະ ເປັນມື້ຄິດໄລ່ເດີ. ບໍ່ແມ່ນຊິເອົາມື້ເຊັກອິນກັບມື້ມັດຈຳມາເປັນຕົວຄິດໄລ່ບໍ່ໄດ້. ຫຼືວ່າ ໂອ້ ອັນນ່າ ເຂົາເຈົ້າມາຊົມໃຊ້ການບໍລິການຂອງເຮົານີ້ຕົກຢູ່ 1,000 ໂດລາ ເຂົາເຈົ້າໂອນມາລ່ວງໜ້າ 500 ແລ້ວເຂົາເຈົ້າຈະຈ່າຍໃນເວລາທີ່ສິ້ນສຸດການສະໜອງການບໍລິການອີກ 500 ເປັນ 1,100. ພາະສະນັ້ນ ເງິນເຂົາຈະໄດ້ຢູ່ສອງຊ່ວງ ກໍຄືຊ່ວງໜຶ່ງແມ່ນຊ່ວງຮັບເງິນລ່ວງໜ້າ ແລະ ອີກຊ່ວງໜຶ່ງແມ່ນຊ່ວງຈ່າຍພາຍຫຼັງສຳເລັດການບໍລິການ. ແລ້ວເຮົາແຍກເຣດບໍ່ໄດ້ໃດ ແຍກເຣດບໍ່ໄດ້ ເຮົາຕ້ອງເອົາເຣດມື້ສິ້ນສຸດການສະໜອງການບໍລິການນີ້ເປັນຫຼັກ. ເພາະວ່າເງິນທີ່ເຂົາເຈົ້າຈ່າຍມາລ່ວງໜ້າຕອນນັ້ນນັ້ນ ບໍ່ແມ່ນລາຍຮັບຂອງເຮົາເທື່ອເດ້. ເປັນຈັ່ງໃດ ມີຫຍັງຖາມບໍ່? ມື້ອື່ນນີ້ເຂົ້າພາກມ່ວນແຫຼະ ຫັກໄດ້ຫັກບໍ່ໄດ້ນະ ລົງລາຍຈ່າຍຕ່າງໆ ມື້ອື່ນມ່ວນແຫຼະ. ມື້ນີ້ຍັງເປັນພາກແນະນຳຢູ່ ອັນນີ້ນະ. ບັດນີ້ເຮົາມາເບິ່ງສິນຄ້າໂຕຕໍ່ມາເນາະ. ສິນຄ້າໂຕຕໍ່ມານີ້ແມ່ນເປັນສິນຄ້າ ແລະ ການບໍລິການທີ່ຖືກເສຍທັງອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້ເນາະ. ມັນຊິມີຫຍັງແດ່ ເຮົາມາເບິ່ງນຳກັນ. ອາຈານຍົກຕົວຢ່າງເປັນກິດຈະການບາບັນເທີງ ກິດຈະການຄາຣາໂອເກະເນາະ. ອ້າຍກໍນີ້ລະ ອັນນ່າ ບໍລິການ ອ້າຍກໍຄາຣາໂອເກະເນາະ ແລ້ວທ້າວຂໍນີ້ນະ ລະໄປຊົມໃຊ້ການບໍລິການເນາະ. ເຊິ່ງວ່າການຊົມໃຊ້ການບໍລິການໂຕນີ້ຕົກທັງໝົດນີ້ແມ່ນ 8 ລ້ານກີບເນາະ 8 ລ້ານກີບ. ໃນນີ້ຈະມີຫຍັງແດ່ ມີເຄື່ອງດື່ມນີ້ 5 ລ້ານ ສົມມຸດເນາະ ອາດຈະມີຂອງແກ້ມ 2 ລ້ານ 5 ອາດຈະມີຜູ້ສາວມານັ່ງນຳ ສາວດິ້ງເນາະ ມານັ່ງນຳ 5 ແສນເນາະ. ໃນເວລາທີ່ວ່າເຈົ້າຂອງຮ້ານອອກໄປເກັບເງິນນີ້ ຕ້ອງອອກໄປສາມລາຍການ ໜຶ່ງ ເຄື່ອງດື່ມ 5 ລ້ານເນາະ ສອງ ຂອງແກ້ມ 2 ລ້ານ 5 ສາມ ບໍລິການອື່ນໆ 5 ແສນ ເປັນ 8 ລ້ານ. ຮ້ານດັ່ງກ່າວນີ້ມີໜ້າທີ່ຄິດໄລ່ແວັດ ກໍຄືກັບກໍລະນີທີສາມເດີ ກໍລະນີຂອງໂຮງແຮມນີ້ຄືກັນ. ມັນແລ້ວແຕ່ວ່າມູນຄ່າ 8 ລ້ານໂຕນີ້ລວມແວັດບໍ່ ຫຼືວ່າບໍ່ລວມແວັດເນາະ. ອັນອາຈານຍົກຕົວຢ່າງກໍລະນີບໍ່ລວມແວັດເນາະ ກໍສະແດງວ່າໃນເວລາທີ່ວ່າຮ້ານບັນເທີງກໍນີ້ນະ ອອກໄປເກັບເງິນໃຫ້ແກ່ທ້າວຂໍນີ້ ຕ້ອງອອກໃຫ້ 8 ລ້ານ 8. ຍ້ອນຫຍັງ? ຍ້ອນວ່າ 8 ລ້ານນີ້ເປັນມູນຄ່າ ອັນນ່າ ການບໍລິການຄາຣາໂອເກະ ອີກ 10% ນີ້ແມ່ນອາກອນມູນຄ່າເພີ່ມ ຢອງເຂົ້າໄປກໍເປັນ 8 ລ້ານ 8 ເນາະ. ແລ້ວບາດນີ້ ອັນນ່າ ຮ້ານຄາຣາໂອເກະໂຕນີ້ນະ ນອກຈາກທີ່ວ່າຈະຕ້ອງເສຍອາກອນ ມີໜ້າທີ່ເກັບອາກອນມູນຄ່າເພີ່ມແລ້ວເນາະ ຕ້ອງມີໜ້າທີ່ຄິດລາຍຈ່າຍອາກອນຊົມໃຊ້ຕື່ມອີກເນາະ. ອັນນີ້ນີ້ມື້ອື່ນກໍຊິ ອາຈານຊິລົງເລິກໃຫ້ເບິ່ງ ແຕ່ຕອນນີ້ນີ້ຊິອະທິບາຍສູ່ຟັງກ່ອນເລີຍ. ດຽວເດີ. ດຽວ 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 ດຽວ. ໃຫ້ພວກນ້ອງມາເບິ່ງມາດຕາ ພວກນ້ອງເຫັນບໍ່ນີ້ນະ? ອາໂຫຼ ອາໂຫຼ ອ້າວ ມີສ່ຳບັດນີ້. ໂດຍ ເຫັນ ໂດຍ ເຫັນ. ເຫັນຢູ່ຈ້າ. ເຫັນບໍ່? ເປີດຢູ່ນີ້ນະ ອາກອນຊົມໃຊ້ນີ້. ເຫັນບໍ່ ອາກອນຊົມໃຊ້ນີ້ນະ? ເຫັນບໍ່ອາຈານ? ເຫັນເນາະ. ໂອເຄ ຢູ່ໃນມາດຕາ 14 ຂອງກົດໝາຍອາກອນຊົມໃຊ້ຂຽນໄວ້ເນາະ ຢູ່ໃນຂໍ້ທີ 3 ນີ້ ໃຫ້ພວກນ້ອງເບິ່ງເດີ. ການສະໜອງການບໍລິການພາຍໃນແມ່ນມູນຄ່າຊົມໃຊ້ສິນຄ້າ ແລະ ການບໍລິການບໍ່ລວມອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້ເນາະ. ເຮົາມາເບິ່ງບາດນີ້ໂຈດເຮົາ ໂຈດເຮົາບອກວ່າຈັ່ງໃດ? ລາວບອກວ່າລາວມີລາຍຮັບນີ້ແມ່ນບໍ່ລວມອາກອນມູນຄ່າເພີ່ມນີ້ 8 ລ້ານເນາະ ແຕ່ລວມອາກອນມູນຄ່າເພີ່ມນີ້ 8 ແສນ 8 8 ລ້ານ 8. ເພາະສະນັ້ນພື້ນຖານຄິດໄລ່ອາກອນຊົມໃຊ້ແມ່ນຫຍັງ? ລະແມ່ນວ່າ ອັນນ່າ ມູນຄ່າຊົມໃຊ້ການບໍລິການບໍ່ລວມອາກອນມູນຄ່າເພີ່ມເນາະ. ເຮົາກໍມາເບິ່ງແລ້ວບາດນີ້ ມູນຄ່າບໍ່ລວມອາກອນມູນຄ່າເພີ່ມແມ່ນຫຍັງ? ແມ່ນ 8 ລ້ານນີ້ເດີ 8 ລ້ານນີ້ 8 ລ້ານນີ້. ແລ້ວບາດນີ້ 8 ລ້ານໂຕນີ້ ເຮົາຕ້ອງມາເບິ່ງຄືນວ່າ ກິດຈະການບາບັນເທີງ ກິດຈະການຄາຣາໂອເກະ ມັນຖືກອັນນ່າ ອັດຕາເທົ່າໃດເນາະ. ເຮົາໄປເບິ່ງມາດຕາ 11 ຂໍ້ 1 ຈ້ຳ ຂໍ້ທີ 1 ເນາະ ຂອງກົດໝາຍ 68 ນີ້ເທົ່າໃດ? ເບິ່ງ ເຮົາເບິ່ງນຳກັນເດີ ມາດຕາ 11 ເນາະ 11 ຂໍ້ 1 ເຮີ້ຍ ຢູ່ໃສລະບັດນີ້? ນີ້ ອາຈານລົງຄ່າ ນີ້ເນາະ ນີ້ ມາດຕາ 11 ຂໍ້ 1 ອັດຕາເດີ ອີເດີ ສິນຄ້າ ລືມ ບຸດດຽວ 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 ບຸດດຽວ. ນີ້ ການບັນເທີງ ໂຮງເຕັ້ນລຳ ດິສໂກເທັກ ຄາຣາໂອເກະເນາະ ເຮົາມາເບິ່ງບັດນີ້ນະ ຢູ່ນີ້ 40 ແລ້ວ ແຕ່ບົດຕົວຢ່າງອາຈານຍັງ 35 ຢູ່ ກໍບໍ່ເປັນຫຍັງ ເຮົາເອົາຫຼັກການກ່ອນເນາະ ເພາະຊັ້ນ 8 ລ້ານໂຕນີ້ມາຄູນ 100 ຄູນ 100 ຫານ 135 ອອກເປັນຫຍັງ? ອອກພື້ນຖານຄິດໄລ່ອາກອນຊົມໃຊ້ ບັດນີ້ອັດຕາອາກອນຊົມໃຊ້ຂອງຄາຣາໂອເກະເທົ່າໃດ? 35 ອາກອນຊົມໃຊ້ທີ່ວ່າຮ້ານຄາຣາໂອເກະດັ່ງກ່າວຈະຕ້ອງແຈ້ງເສຍແມ່ນຫຍັງ? 5,925,000 ຄູນ 35 ເປີເຊັນ ອອກເທົ່າກັບເທົ່າໃດ? 2,074,000 ອັນນ່າ 2,074,074 ກີບ ຄັນເຮົາເອົາສອງໂຕນີ້ບວກກັນ ເທົ່າກັບເທົ່າໃດ? 8 ລ້ານເນາະ ເທົ່າກັບ 8 ລ້ານ ສະແດງວ່າຢູ່ໃນ 8 ລ້ານໂຕນີ້ນີ້ ລວມມີອາກອນຊົມໃຊ້ຝັງຢູ່ນີ້ເດີ ອາຈານຢາກອະທິບາຍຈັ່ງຊີ້ ແລ້ວບັດນີ້ພື້ນຖານຄິດໄລ່ ອັນນ່າ ເຮົາຖືເປັນລາຍຮັບເປັນທຸກຢ່າງເດີ ທຸກຢ່າງ ນັບແຕ່ເບຍ ແຕ່ເຫຼົ້າ ແຕ່ນ້ຳດື່ມ ແຕ່ອາຫານ ເປັນຂອງແກ້ມ ຖົ່ວດອກຖົ່ວດິນຕ່າງໆ ຜູ້ສາວມານັ່ງດິ້ງຕ່າງໆ ທຸກຢ່າງຫັ້ນແຫຼະໄປ ເຮົາຖືວ່າເປັນພື້ນຖານຄິດໄລ່ໝົດເນາະ ແຕ່ວ່າມື້ອື່ນອາຈານຈະພາມາເບິ່ງກິດຈະການສະໜາມກອບຫັ້ນຕື່ມເນາະ ແຕ່ມື້ນີ້ເຮົາຍົກຕົວຢ່າງຄາຣາໂອເກະກ່ອນເນາະ ສົມມຸດເນາະ ເພາະຊັ້ນ ຮ້ານບັນເທີງ ອາກອນນີ້ນະ ຕ້ອງມອບອາກອນມູນຄ່າເພີ່ມປະຈຳເດືອນນີ້ແມ່ນ ໜຶ່ງມານີ້ແມ່ນອາກອນມູນຄ່າເພີ່ມນີ້ 800,000 ສອງມານີ້ອາກອນຊົມໃຊ້ນີ້ແມ່ນ 2,074,074 ກີບ ລວມທັງໝົດ 2,874,074 ກີບເນາະ ແຕ່ວ່າໃນທີ່ນີ້ໂຕ 800,000 ໂຕນີ້ນະ ລະແມ່ນວ່າຮ້ານບັນເທີງກໍນີ້ ກ່ອນຈະຈ່າຍນີ້ສາມາດເອົາໄປເບິ່ງຄືນວ່າ ຂ້ອຍມີໄຟຟ້າເທົ່າໃດ ຂ້ອຍມີ ອມພ ຕິດພັນກັບໄຟຟ້າເທົ່າໃດ ນ້ຳປະປາເທົ່າໃດ ຫຼືວ່າເບຍທີ່ຂ້ອຍຊື້ມາ ຫຼືວ່າກັບແກ້ມຕ່າງໆ ຂ້ອຍຊື້ມາເທົ່າໃດນີ້ ຂ້ອຍສາມາດເອົາມາຫັກລ້າງໄດ້ນະ ກໍອາດຈະບໍ່ຈ່າຍເຕັມ 800,000 ກີບເນາະ ນີ້ນະ ນີ້ ອັນນີ້ອາຈານຈະໃສ່ເດ້ ກ່ອນທີ່ຈະມອບ ອມພ ສ່ວນອອກ ຜູ້ຄິດໄລ່ ທີ່ຄິດໄລ່ໄດ້ເນາະ ຜູ້ມອບ ອມພ ສາມາດເອົາ ອມພ ສ່ວນເຂົ້າທີ່ຕິດພັນກັບການເຄື່ອນໄຫວທຸລະກິດມາຫັກລົບໄດ້ຕາມເງື່ອນໄຂ ສະແດງວ່າ 800,000 ໂຕນີ້ເກັບມານີ້ແມ່ນກ່ອນຈະມອບຕ້ອງຫັກລົບກ່ອນເນາະ ຢາກເຂົ້າໃຈ ໃຫ້ເຂົ້າໃຈວ່າຈັ່ງຊີ້ ເປັນຈັ່ງໃດ ມີໃຜຢາກຖາມບໍ່? ຄືຊິບໍ່ມີເນາະ ແລ້ວບັດນີ້ໂຕຕໍ່ມານີ້ ຢາກໃຫ້ພວກນ້ອງໄປເຫັນ ຕິດພັນກັບການສະໜອງສິນຄ້າ ແລະ ການບໍລິການທີ່ຖືກເສຍອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້ໃຫ້ແກ່ຕົນເອງ.